ອູ່ເຮົາໂຜປະມານນີ້ທຸກຄົນ. ໂອ້ ອູ່ກໍອູ່ປຽກ ແຕ່ໄດ້ມື້ມາຈະໄດ້ປີນ ມີບ່ອນນັ່ງແລ້ວບໍ່? ຝົນມາແລ້ວທຸກຄົນ ແຈ້ງພໍດີນະທຸກຄົນ. ເຮົາເຫັນແລ່ນນະ ກູເຫັນແລ່ນມັນຢູ່ໃນໂກນນີ້. ໄອ້ແລ່ນໃຫຍ່ບໍ່? ໂອ້ ຫົວມັນ ກູເບິ່ງຍັງເກືອບສ່ຳແຂນ ກູວ່າໂຕມັນຊິໃຫຍ່ຢູ່ດອກສ່ຳໂປ່ງແຂນ. ຈຳແຮງດັນອັນນັ້ນສະປຣິງເກີເລີຍ. ເອີ ເບິດ ອອກ ຈະມາຈັບ ຍັງອີກ ເບິ່ງຊິຊິມເບິ່ງ. ຕັບໃສ່ອີກກໍເບິ່ງໂລດ ໃສ່ຕັບຊິ. ສຳເລັດຄັກເນາະເປັດ. ໂອ້ ຄັກໆ. ສະບາຍດີທຸກຄົນ ເຂົ້າປ່າກັບ ປກສ ກ່ອນມື້ນີ້. ເພິ່ນວ່າໝູກິນມັນຢູ່ໄຮ່ເພິ່ນຂະໜາດ ເພິ່ນວ່າ. ເຮົາກໍບໍ່ທັນຊ່ວງໄຂ່ພໍປານໃດທຸກຄົນ ແຕ່ວ່າມັນບໍ່ໄກນະ ແຖວໄຮ່ເຮົານີ້ແຫຼະ ກໍເລີຍໄປ ໄປສອງຄົນນະ. ມື້ອື່ນກໍເມືອ ເຮົາກໍພໍໄປໄດ້ຢູ່ ແຖວໃກ້ໆນີ້ ໄດ້ຂຶ້ນໄຮ່ເຮົາແລ້ວ ແລ້ວຂຶ້ນພັກດ້ານໃຫຍ່ກະຮອດໄຮ່ເພິ່ນ ເພິ່ນວ່າ ບັກເວີມັນເຂົ້າກິນມັນທຸກຄົນ ມາເວົ້າໃສ່ນັ້ນນີ້ ກໍເລີຍປວດແດ່ຈັກໜ່ອຍ. ໄປ ລອງເບິ່ງ ເທື່ອວ່າໝານ. ລຸງເຈົ້າວ່າປີນຢູ່ໄຮ່ ແລ້ວກໍລຸງເພິ່ນຢູ່ໄຮ່ຜູ້ໜຶ່ງ ອາດຊິເປັນສາມຄົນນະ. ກໍຄືດັກຢ່າງດຽວ ບໍ່ໄດ້ເລາະ ບໍ່ໄດ້ຫຍັງດອກ ກໍເລີຍຄິດຢາກໄປທຸກຄົນ. ຄັນວ່າເລາະຫຼືຫຍັງ ເຮົາຢ້ານເຮົາເມື່ອຍນະ ຄັນວ່າໄປໄກໆແດ່ຢ້ານເມື່ອຍ. ອັນນີ້ມັນບໍ່ໄກປານໃດ ຄືຊິໄດ້ຢູ່ດອກ. ລົງມາແຕ່ກວດວານນີ້ນະ ມາແຕ່ປາກເຊວານນີ້. ພັນປາດຸກກັບພັນພູກໍມາຫຼິ້ນນຳນະວານນີ້ ມາຖາມຂ່າວຄາວເຮົາຫັ້ນແຫຼະ ວ່າແນວໃດແນວໃດ. ກະໄຄແດ່ຈັກໜ່ອຍແຫຼະທຸກຄົນ ແຕ່ກໍຍັງບໍ່ທັນອັນນັ້ນນະ ບໍ່ທັນຫາຍດີປານໃດທຸກຄົນ ຍັງເຈັບຄືເກົ່າຫັ້ນແຫຼະ. ຟັງອາການໄປເລື້ອຍໆ ຈັກຈະເປັນຈັ່ງໃດແຫຼະ. ບໍ່ວ່າຕິ ດົນອີ່ຫຼີທຸກຄົນ ເຫິງຂະໜາດນະ ເປັນໄຂ້ຮອບນີ້ ບໍ່ເຄີຍເປັນໄຂ້ເຫິງປານນີ້ຈັກເທື່ອ. ເອົາລົດມາຈອດໜ້າໄຮ່ ແລ້ວກໍຍ່າງລັດຂຶ້ນທຸກຄົນ. ບໍ່ໄດ້ຊວນທີມງານນະ ບໍ່ໄດ້ຊວນໃຜເລີຍ ເພາະວ່າ ປກສ ເພິ່ນມາຊວນເອງ ແຕ່ວ່າພັນປິນເພິ່ນມາຊວນນະ ກໍເລີຍໄປ ໄປກໍໄປ ບໍ່ໄກປານໃດ. ເຮົາກໍບໍ່ໄດ້ເຂົ້າປ່າເຫິງ ກໍເລີຍຫາວແດ່. ໄປ ເຂົ້າຄູ່ມື້ຄູ່ຄືນບໍ່ປິນ? ພັນປິນວ່າເຂົ້າຄູ່ຄືນ ເພິ່ນວ່າ. ເຂົາລາຍງານມາຄືກັນ ເພິ່ນກໍບໍ່ທັນອອກໄປໄຮ່ດອກ ແຕ່ວ່າຈັ່ງໃດແຫຼະ ໄປເບິ່ງຕົວຈິງ. ຊ່ວງຈັກໜ່ອຍໄປໄດ້ແດ່ຈັກໜ່ອຍກໍແມ່ນລຸຍໂລດໄດ໋ ອົດບໍ່ໄດ້ເລີຍ. ແຖວໄຮ່ເຮົາກໍບໍ່ທັນລົງມານະ ຄັນລົງມາເຫັນລົດຫ້ອຍມັນ ມັນລົງມາຊ່ວງນີ້ແຫຼະ ຊ່ວງໜ້າຝົນນະ. ຄັນລົງ ຝົນນີ້ກຳລັງເຊົາຕົກຢູ່ສອງມື້ທຸກຄົນ ຕົກຢູ່ ແຕ່ວ່າມັນກໍຍັງຖິ້ມຊ່ວງຢູ່ ແບບວ່າມັນຖິ້ມຊ່ວງແບບວ່າ ມັນຕົກ ຕົກຂອງເພນນີ້ ຕົກແປັບດຽວແລ້ວກໍເຊົາ ກໍຍັງໄຄ. ເອົ້າ ຂໍໃຫ້ມັນບໍ່ຕົກນະມື້ແລງ ຄັນຕົກກໍມຸຂະອີກແຫຼະ ລົງອີກແຫຼະ ຄັນມັນຕົກນີ້ບໍ່ທັນຢູ່ດອກ. ມີແຕ່ພັນປິນວ່າພາເຍືອງ ໂອ້ ຈັກຊິໄດ້ແຫຼະ ຊິໄປໄດ້ຫຼືບໍ່ ຟັງເບິ່ງ. ເມື່ອຕະກີ້ນີ້ກະເພາະເຂົາເຈົ້າໄດ້ໝູປ່ານະທຸກຄົນ ແມ່ນຖືກແຫ້ວເຂົານະ ເຂົາຂາຍຜູ້ລະແສນ ແຕ່ເຮົາບໍ່ໄດ້ຖ່າຍ ພີ່ນ້ອງໄດ້ເຫັນນະ. ແຕ່ກະເຮົາກໍບໍ່ໄດ້ຈັບເບິ່ງວ່າຫຼາຍຫຼືໜ້ອຍນະ. ເພິ່ນວ່າດາວກໍໄດ້ ແຕ່ວ່າເຮົາບໍ່ໄດ້ເອົາເງິນມານະ ກໍເລີຍ ເອີຍ ຢ່າແຫຼະ. ໄປ ຂຶ້ນມາຮອດດ່ານໃຫຍ່ເດ້ທຸກຄົນ. ໝູທີ່ມັນເຂົ້າມາກິນມັນເຂົາເຈົ້ານີ້ ກໍຄືໝູຄຳແຄ້ນນະທຸກຄົນ. ໝູແບບເຈົ້າຖິ່ນແລ້ວນະ ຄວາມລັກ ຄວາມໄວພິບຕານີ້ເບິດເທົ່ານັ້ນ. ໂອກາດທີ່ເຮົາຊິໄດ້ທັບມັນຍາກນະທຸກຄົນ ແຕ່ກໍລອງເບິ່ງ ບໍ່ລອງບໍ່ຮູ້ ມັນຕ້ອງມີແຫຼະ ບາດມັນຜິດພາດ ຄືຄົນເຮົາຫັ້ນແຫຼະ ຊິເກັ່ງສ່ຳໃດກໍຕ້ອງມີແຫຼະ ບາດເຮົາຜິດພາດນະ. ອັນນີ້ຄືກັນ ບໍ່ມື້ໜຶ່ງກໍມື້ໜຶ່ງ ຈັງຫວະທີ່ມັນຕົກສະເພີຫຼືຈັ່ງໃດ ເທື່ອມັນເຂົ້າມາເຮົາເຍືອງຕົກສະເພີ ແບບຈັງຫວະນັ້ນເຮົາເຫັນເຮົາທັບ ທີ່ເຮົາກໍມີສິດແນວນັ້ນແຫຼະທຸກຄົນ. ເອົາ ຖ້າລຸ້ນນຳກັນນະ. ນີ້ ບັນຍາກາດຄຶ້ມໆ ເຂົ້າທ່າຢູ່ເດ້ ງົວ. ໂອ້ ປິ່ນຍ່າງກ່ອນ. ໂອ້ ເດ້ປິ່ນ ເຮົາບໍ່ໝານຫຍັງ ນີ້ສ່ຳນີ້ພໍດີເດ້ ສອງຄົນເຮົານີ້ ເຈົ້າຂອງເຂົາຊິປ່ຽນກັນມາຈອບເບິ່ງ ຄືຈັ່ງມື້ນີ້ຂ້ອຍຂຶ້ນ ສົມມຸດວ່າຂຶ້ນແລ້ວກໍຖາມກັນວ່າເຫັນບໍ່ງົວຂ້ອຍ ຈັ່ງຊີ້ ຖາມກັນກໍເຫັນ ບັດຮອບໜ້າຜູ້ນັ້ນອີກຂຶ້ນ ຜູ້ນີ້ຊິຖາມ ເຫັນບໍ່ງົວ ເຫັນ ມັນຊິຢູ່ເປັນໝູ່ກັນຈັ່ງຊີ້ແຫຼະທຸກຄົນ. ຜັດກັນຂຶ້ນມາເບິ່ງນະ. ໄປ ພໍຮອດລະດູເຂົາກ່ຽວເຂົ້າບັດນີ້ ເຂົາກໍຊິມີບ່ອນຜູກບ່ອນຫຍັງ ເຂົາກ່ຽວສ່ຳໃດສ່ຳໜຶ່ງ ເຂົາກໍເອົາເມືອ ເອົາລົງເມືອນະ. ແຕ່ລະປີນີ້ເອົາຂຶ້ນມາຜູກນີ້ກະເສຍຫຼາຍທຸກຄົນ ງົວແຕ່ລະຄົນ ຕາມທີ່ເຂົາເຈົ້າເລົ່າ ບໍ່ຕ່ຳກວ່າສອງຫຼືສາມນີ້ແຫຼະ ເສຍແຕ່ລະຄອບຄົວ ແຕ່ກໍເອົາຂຶ້ນ ມັນບໍ່ມີບ່ອນລ້ຽງເດ້ ບາງຄົນກໍເສຍ. ງົວທີ່ໄດ້ຫຼາຍໄປເປັນໝູ່ ເສຍໂລດ ຈັກແມ່ນຄົນລັກຍິງເອົາ ຫຼືຈັ່ງໃດກໍບໍ່ຮູ້ນະ. ຂະໜາດເນາະ ພີ້ຂະໜາດ ເບິ່ງງົວຢູ່ພູມີແຕ່ໂຕພີ້ໆ ໄປເບິ່ງງົວຢູ່ບ້ານທີ່ເຂົາເຈົ້າຜູກ ເຂົາເຈົ້າລ້ຽງນະ ໂອ້ຍ ມີແຕ່ໂຕຈ່ອຍໆ. ປີນີ້ນະ ບໍ່ທັນເຫັນແມງຄັບນະທຸກຄົນ ທັງທີ່ຝົນກໍລິນແລ້ວ ຍັງບໍ່ທັນມີແມງຄັບນະ. ເອົາ ເບິ່ງບັນຍາກາດຕອນແລງທຸກຄົນ. ທີມງານບໍ່ຮູ້ວ່າເຂົາເຈົ້າຂຶ້ນປ່າຫຼືຍັງນະ ບໍ່ຈັກ ເຮົາກໍບໍ່ໄດ້ແຊັດຖາມເຂົາ ແຕ່ວ່າລຸງຍາວວ່າຊິຂຶ້ນມື້ນີ້ແຫຼະ ເພິ່ນຊວນໄປກະຊ່ວຍນະ ແຕ່ວ່າເຮົາ ມັນຍັງບໍ່ທັນຫາຍດີ ເພາະບໍ່ໄດ້ ເຮົາບໍ່ຢາກໄປນະ ອີກຢ່າງມັນກະໄກ ມັນອັນນັ້ນແດ່ນະ ອັນນີ້ໄປແຖວໃກ້ໆກະ ເຮົາລົງມາກະແປັບດຽວ. ຢ່າງໜ້ອຍກະທ່ວງທັນວ່າຊັ້ນຊະ. ອີກຢ່າງເຮົາກະຊື້ ຖືຢາມານຳ ພໍໄດ້ກິນຢາທີ່ແພດເພິ່ນຈັດໃຫ້ຫັ້ນແຫຼະ. ມີແຕ່ປວດຫົວແຫຼະທຸກຄົນ ມີແຕ່ປວດຫົວ ກະບໍ່ຖືກະວ່າແຮງດອກ ມັນຊິມັກປວດຕອນເຊົ້າກັບຕອນແລງທຸກຄົນ ໝໍຊິນອນກັບຕອນເຊົ້າມັກປວດນະ. ຄືຈັ່ງຊີ້ກະປວດຢູ່ ກະບໍ່ປານໃດ ກະໄດ້ຍິນຫຸມໆ ກະໄປໄດ້ ຄັນສ່ຳນີ້ນະ ສຳລັບບໍ່ສະບາຍນີ້ໄປໄດ້ນະທຸກຄົນ. ຄັນບໍ່ອີ່ຫຼີຫຼໍ ຫຼືວ່າໜັກໜາອີ່ຫຼີນີ້ ໄປເລີຍ ສ່ຳໃດສ່ຳໜຶ່ງ. ນອກຈາກວ່າແຮງອີ່ຫຼີຈົນວ່າ ໂອ້ ໄປບໍ່ເປັນ ບໍ່ໄດ້ ຈັ່ງຊິຢູ່ ຄັນສ່ຳໃດສ່ຳໜຶ່ງນີ້ມັນບໍ່ຢູ່ແຫຼະ ໄປ. ໂອ້ ປ່ານີ້ກໍເຫັນຢູ່ທຸກຄົນ ແຕ່ນີ້ເປັນຮ່ອງດ່ານໃຫຍ່ນະ ນີ້ ຫິວເຂົ້າແລ້ວ ປິ່ນບໍ່ມີແນວກິນເດ້ນີ້. ມີບໍ່ໝາກແຕງລະປູກບໍ່? ໝາກເຂືອໝາກຖົ່ວລະປູກບໍ່? ໄປ ຫາກິນເຂົ້າຢູ່ເທິງ ເຂົ້າກໍເຂົ້າເຢັນແຫຼະ. ຈັກລາວໜຶ້ງເຂົ້າຫຼືບໍ່ ລາວຢູ່ຜູ້ດຽວ. ໂອ້ ມຶງໜຶ້ງມາບໍ່? ເອີ ໄຄດອກ. ໄປ ໂອ້ ທາງຂຶ້ນນີ້ກໍແປນເນາະ. ພໍ່ເຖົ້າປະປິ່ນເຄາະໂກນນະທຸກຄົນ ລາວໄລ່ໝູນະ ລາວຢ້ານມັນມາກິນໝູ ລາວຢ້ານມັນມາກິນມັນ ລາວເຄາະແລ້ວ ລາວບໍ່ຮູ້ວ່າເຮົາຊິເຂົ້າມາດັກນະ. ຂະໜາດລາວເຄາະນີ້ ບາງທີມັນມາຕີ 1 ຕີ 2 ແຕ່ມັນມາກິນນະ. ມາຄູ່ຄືນລາວເວົ້າ ບອກໃສ່ລູກເຂີຍເພິ່ນ ເຮົາກໍເລີຍອອກມາທຸກຄົນ. ອີກຢ່າງມັນກໍບໍ່ໄກນະ ຟັງເບິ່ງ ບາງທີເຮົາກໍ ຄັນຟັງເບິ່ງອາການຂອງບໍ່ສະບາຍນະທຸກຄົນ ຖ້າວ່າມັນບໍ່ໄດ້ມີອີ່ຫຍັງມາກມາຍເລີຍ ແຕ່ບາງທີເຮົາຊິຢູ່ສອງຄືນເນາະ ນ້ອງປິ່ນເນາະ ຢູ່ສອງຄືນ. ຄັນວ່າຮ່າງກາຍແບບວ່າຍັງອ່ອນເພຍ ຫຼືຈັ່ງໃດ ຄືນດຽວນະ ອື່ນເມືອ. ໂອ້ ສານກະຕ່າຍອີກ. ແຮະ ວ່າຊິມາດັກຊວນມັນວ່າໝູເຂົ້າ. ໂອ້ຍ ສຸດຍອດແມ່ນອີ່ຫຼີ. ມັນເຂົ້າບໍ່? ມັນວ່າມາແລງເຂົ້າ ມາແລງ. ມື້ຄືນນີ້ບໍ່ໄດ້ເຂົ້າບໍ່? ຄືນນີ້ບໍ່ໄດ້ເຂົ້າ. ໂອ້ ນີ້ແຫຼະມາແລງ ມາແລງເຂົ້າເນາະ. ເອີ ມາແລງເຂົ້າ. ໂອ້ ຂອງກິນຄູ່ມື້ ເພງເອີຍ. ໂອ້ ແມ່ນຂ້ອຍຊິເວົ້າ ໄປເບິ່ງມັນເປັນຕາເສຍດາຍ. ໂອ້ ບັດເຈົ້າຢູ່ນີ້ບໍ່ໄດ້ໄປດັກວະ? ບໍ່ມີປືນ. ໂອ້ ໂອ້ຍເນາະ ບໍ່ມີປືນ. ມາແລງເຂົ້າ ມີແຕ່ກະທຸນ ກໍນຳບຸນມາຊິ ມີແຕ່ກະທຸນເນາະ. ເອີ ຮະ ບໍ່ ທາງໃດມັນມັກເຂົ້າດີ? ນີ້ທາງນີ້ ທາງນີ້ບໍ່? ເອີ ໂອ້ ມັນມາທາງໄຮ່ໂບລາ. ໂອ້ຍ ຈະໄປໄຮ່ຕະນະ ມັນບໍ່ມີດອກ ມັນຊິວຽນຫຍັງພີ້ ໄຮ່ອັນນີ້ຫັ້ນ ເສັດ ມັນໃຫ້ປານ. ໂອ້ ຂອງໄຮ່ນີ້ ມັນນີ້ມັນຍັງເຫຼືອຢູ່ນີ້. ໂອ້ ໄປເບິ່ງແລ້ວ ປີນມັນເຮັດມູນມາຖີບ ນີ້ໆ ຈະໄປໃກ້ໆ ນີ້ ອີພໍ່ຕາໄປເລາະເດີນີ້. ໂອ້ ລາວໄປຫາເລາະ ນີ້ ໜ້ອຍໜຶ່ງ ໜ້ອຍໜຶ່ງ. ນີ້ໝູສະດາ. ຂ້ອຍຈະໄດ້ກັບຄືກັບເຈົ້າເຮັດວ່າງຫັ້ນນັ້ນ. ໂອ້ ປາກແຂນປະ ຢ້ານຝົນ. ບໍ່ຢູ່ດອກ ກັບແຂວນັ້ນບໍ່ຢູ່. ມາແລ້ວເນາະ ຜູກເຊືອກ. ເອີ ໃສ່ເຊືອກອາດຊິຢູ່ ຄັນຂ້ອຍໃສ່ມາວ່າງຫັ້ນຍັງມັນເອົາໄປເລີຍ. ໂອ້ຍ ມັນບໍ່ຢູ່ ຄືກັບໜູຕິ. ເອີ ມັນເປັນກັບແຂວຊື່ໆ. ນັ່ງ ລາງເທື່ອທາງນັ້ນ ລາງເທື່ອທາງນີ້. ນີ້ກໍຢ້ານແຕ່ໄກ່ເຈົ້ານີ້ຊິໄປຢຽບ. ໄກ່ ກັບໄປເອົາກັບ ໂອ້ ໄກ່ເຈົ້າເດ້ ມັນເຮັດກະດາດເດ້. ໂອ້ໂຫ ໄດ້ກັບກໍຍັງຄົບ ມັນລະບໍ່ຈົນຊິຕາຍ. ເອີ ຈະໄດ້ຈະວ່າ ກັບຕົວນັ້ນເຊົາໄດ້ ກັບແຂວຂ້ອຍຫັ້ນ. ອັນຕະລາຍ ບໍ່ໄດ້ໃສ່ເລີຍ ເຫັນຂ້ອຍເອົາໄວ້ໃນເຮືອນດຽວນີ້. ບໍ່ ເອີ ເອີ ຫາອັນເຈົ້າຊິໃສ່. ໂອ້ ຂະໜາດເນາະ ມັນເຮັດເນາະ. ວ້າຍ ເປັນຕາເສຍດາຍມັນ. ໂອ້ ກຳລັງງາມ. ຂ້ອຍບໍ່ຈັກ. ເຈົ້າວຽນໄປເກີນທິດໜຶ່ງ ເສັດ ຮອດທິດຊ້ຳ ຄັນດູມາເຜົານີ້. ໂອ້ ບໍ່ແຕ່ ໂອ້ ສານກະຕ່ານີ້ຂາຍຈັ່ງໃດ ກະຕ່ານີ້? ໃຊ່ ໜ່ວຍຈັ່ງໃດ? ໂອ້ ປົກກະຕິຄືເກົ່າຫັ້ນແຫຼະ. ໜ່ວຍຈັ່ງໃດ ປົກກະຕິຄືເກົ່າ ບໍ່ເຄີຍຊື້ຈັກເທື່ອ. ບໍ່ 50. ໂອ້ ອັນລະ 50 ເນາະ. ມັນໃຫ້ກະບ້າຄືນນີ້. ໂອ້ ມື້ຄືນນີ້ບໍ່ໄດ້ເຂົ້າເນາະ. ບໍ່ ມະແລງ ມະແລງມາ ມະແລງເນາະ. ມະແລງນີ້ນອນໂລດ. ໂອ້ ລະຫວ່າງບ່າຍ 3 ນີ້ຍັງເສັດຢູ່ ເນາະ. ໂອ້ຍ ແຕ່ວ່າກູເອົາຜີ ບໍ່ໄດ້ໄປຫາເຄາະໃໝ່ລະຕິ. ຫາຄືນ ຫົວຄືນໄດ໋. ຂ້ອຍໄດ້ຍິນ ເອີ ມັນກະແລງອະ. ຂ້ອຍໄປດັກອັນຢູ່ໄຮ່ກະບື ຂ້ອຍໄດ້ຍິນໂປ້ງ ໂປ້ງ ໂປ້ງ ວ່າແຕ່ຄ່ຳໆ. ໂອ້ ແມ່ນລະ ຂ້ອຍລະ ໂປ້ງ ມັນບໍ່ໄດ້ຢ້ານ ເຈົ້າໄປກັນເຖາະຈ້າ. ໂອ້ ມັນບໍ່ໄດ້ຢ້ານເນາະ. ໂອ້ຍ ຕິປານນີ້ບໍ່ຫຼຸດເຫຍກໍບໍ່ເລາະນີ້. ໂອ້ ໂອ້ ເອົາໃຫ້ມັນມາມື້ແລງຄັກໂລດ. ບໍ່ເປັນຫຍັງ ປິນ ມັນບໍ່ໄດ້ຢ້ານ ບໍ່ໄດ້ຢ້ານເຈົ້າເດີ. ກັນກ່ອນ ກັນແຕ່ຕະໂຈະນະ. ໂອ້ ມັນເຮັດໃສ່ອີກ ຂະໜາດເນາະ ໂມຈະທິນຂະໜາດເນາະ. ເນາະ ຕິຕາມຄົວ ເຂົ້າໄປໃນກູຈິມນັ້ນໝູດພາຍໃນ ຈັ່ງຊີ້ແຫຼະ ໂອ້ ແຕ່ຈັນ ພາຍໃນຂ້ອຍເຮັດແລ້ວທາງນີ້ ເບິດແລ້ວ. ຂ້ອຍພຽດມັນໃນປະໝູດພາຍໃນ. ໂອ້ ຂອງຈະພຽດມັນເຂົ້າເບິ່ງນີ້. ບໍ່ ມັນໝູດຊ່ອງຫຼາຍບ່ອນ ມັນເຂົ້າບໍ່ທົນ. ໂອ້ ອັນນີ້ພາຍດຽວນີ້ ພາຍດຽວນີ້ ກູຕິກປະເລາະນີ້. ໂອ້ ມະແລງເທື່ອທາງນີ້ ຂ້ອຍຊິໄປທາງນີ້ຊັ້ນ. ເອີ ໄປສາມຄົນເນາະ. ອໍ ແນ່ນອນ ຄັນເອົາ ຢູ່ຄົນລະພາກແລ້ວນະ. ເອີ ຢູ່ຄົນລະພາກ. ໄປທຸກຄົນ ດຽວເຮົາຊິໄປເບິ່ງທຳເລກ່ອນວ່າບໍ່ໄດ້ ບໍ່ໄດ້ ດຽວເຖົ້າລາວຊິພາໄປ. ໄປເບິ່ງມັນຊິເກັບ ໄປທາງພີ້. ທາງໃດ ທາງພຸ້ນບໍ່? ນີ້ ໄປ ທາງນີ້ຫັ້ນຂ້ອຍອຶບແລ້ວ. ໂອ້ ເຈົ້າກໍຊິໄປນຳຫະ? ຢ່າໄປເດີ ມົນອັນນັ້ນ ຢູ່ໄວ້ ເຈົ້າບໍ່ໄດ້ໃສ່ເກີບຫັ້ນ. ໃສ່ເກີບ. ໂອ້ ໄປຢູ່ຫັ້ນແຫຼະ. ຊິໄປນຳອີກ ໄປຊະ. ໂອ້ ຜັກຫົວເສືອນີ້ ກິນກັບກ້ອຍເບິດເທົ່ານັ້ນ. ໂອ້ ກິນຄູ່ຄືນເນາະ. ໂອ້ຍ ຈະໄດ້ມາວຽນຢູ່ນີ້ແຫຼະ ບໍ່ໄດ້ຂຶ້ນດອກພູ. ແຖວນີ້ເນາະ ຜ່ານຈັນ ສະເພາະວ່າແຖວນີ້ແຫຼະເລາະ. ອັນນີ້ຫັ້ນເຮົາເລາະກວນເລາະຫຍັງກໍເຂົ້າເລີຍ ບໍ່ໄດ້ຢ້ານເນາະ. ບໍ່ມີ ບໍ່ມີຢ້ານ. ບໍ່. ໂອ້ ໂອ້ ເຄາະນີ້ ຄ່ຳມານີ້ເຄາະຈະໄດ້ກໍຄືເກົ່າ. ມັນເຮັດອີກ. ໂອ້ ໂພດອີ່ຫຼີເນາະ ລາວເຮັດບໍ່ໃຫ້ມັນເຂົ້າແບບຖີ່ຈົນບໍ່ມີຫັ້ນຫົວຊິປ້ອນເຂົ້າ. ປານນັ້ນຍັງເຂົ້າໄດ້ເສີຍ. ນີ້ເດ້ແຫ້ວເພິ່ນ ໂອ້ຍ ເຊືອກນີ້ມັນຊິຢູ່ຢູ່ບໍ່ ກໍລະນ້ອຍໆ. ໂອ້ຍ ໄປຖືກຕົວໃຫຍ່ໆ ຂາດແລ້ວແລ້ວນີ້ ນີ້ ສ່ຳງົວແລ້ວແລ້ວ. ໄປ ເຊືອກເຫຼັກກໍບໍ່ຢູ່ດອກ ລະນ້ອຍໆ. ໄປ ໄປເບິ່ງ ເບິ່ງນັ້ນ. ດຽວເຮົາຊິເບິ່ງນະວ່າບ່ອນໃດມັນຄືໆ ເຮົາຊິນັ່ງນະ ທຸກຄົນ. ເຮົາຊິເລືອກເອງນະ ບ່ອນນັ່ງຄັກໆ. ຮະ? ໂອ້ຍ ນີ້ຮອຍຕົວນີ້ ມັນແມ່ນຮອຍມື້ຄືນນີ້ບໍ່ນີ້? ນີ້ເອີຍ ນີ້ ແຕ່ວ່າມັນບໍ່ໄດ້ເຂົ້ານີ້ ມັນເຂົ້າແຕ່ມັນບໍ່ໄດ້ດຸດນີ້. ໂອ້ ຮອຍວານນີ້ ຮອຍແຕ່ເຫິງແລ້ວນີ້. ໝູນີ້ສອງໂຕເດີ ສອງລະດັບ ນີ້ ເອີ ໄລ່ນີ້ບໍ່ ສອງລະດັບ ໂຕກະພຸ້ນຕ່າງຫາກນີ້ ນີ້ເດ້ ໃຫຍ່ໆ ອັນເປາະຕົວຕ່າງຫາກ ຕົວນີ້ຕ່າງຫາກ. ໂອ້ ໝູສອງລະດັບເນາະ. ນີ້ ເອີ ນັ້ນ ຕົວນີ້ຕົວໃຫຍ່ກວ່າຕົວນ້ອຍ. ເປາະ ເປາະ ຕົວໃຫຍ່ ຕົວໃຫຍ່. ໂອ້ ໂຕມັນແຫ້ງ ມາວົນວາຍຢູ່ ໂຕມັນກໍມາແຫ້ງ ໂດຍຈານໃນໂລກທີ່ພວກເຮົາ. ໂອ້ໂຫ ຂໍແຕ່ມາວຽນຢູ່ນີ້ ເຂົ້າກິນຢູ່ນີ້ກໍໄດ້ເນາະ. ໄດ້ໂລດນະ ເຂົ້າກໍ ໂອ້ ເອົາ ຂໍແຕ່ມາວຽນໃຫ້ກຳຈັດບັກເບີຕົວນີ້ອອກໃນສວນມັນລາວ ລາວຊິບໍ່ໄດ້ກົນລາວວ່າ. ໂອ້ຍ ມັນໂພດແລ້ວເນາະ. ມັນປູກພໍແຫ້ງ ເພິ່ນຊິໄດ້ບໍ່ໄດ້ກົນ. ນີ້ອອກເຂົ້ານີ້ ນີ້ວ່າມັນອອກມັນເຂົ້າ ນີ້ມັນເຂົ້າ. ແລ້ວປະຫັນອີກ ໂອ້ ມັນຫຼາຍໂຕເດ້ ອາລີກູຕີມັນ ແມ່ນແລ້ວ ໄປ ແຕ່ວ່າມື້ຄືນນີ້ບໍ່ໄດ້ເຂົ້າເນາະ ບໍ່ ບໍ່ໄດ້ເຂົ້າຄືນ ເຂົ້າແຕ່ວານນີ້ ເຂົ້າວານນີ້ ນີ້ຫ້ອຍມັນເຂົ້າວານນີ້ ມານີ້ ນີ້ຫ້ອຍ ນີ້ຫ້ອຍ ໂອ້ ໝູນີ້ 3 ນິ້ວ ທຸກຄົນ ຫ້ອຍ 3 ນິ້ວນະ ນີ້ແມ່ນໝູເຖິກນະ ໝູນີ້ເບິ່ງຊົງ ເອົ້າ ຫຼາຍໂຕໄປແລ້ວ ຈຶ່ງຊິຮູ້ວ່າໝູເຖິກຫຼືໝູແມ່ ແຕ່ວ່າຄັນຕຳກິນເຮົາຊິຮູ້ຢູ່ດອກ ຖ້າໝູເຖິກ ຖ້າຜ່ານມາມັນມີກິ່ນ ກິ່ນຄິວໆ ໝູເຖິກ ໝູແມ່ນີ້ ຈຳໄດ້ໜຶ່ງນີ້ບໍ່ມີກິ່ນ ຂະໜາດວ່າມັນບໍ່ທັນ ຫົວບໍ່ທັນໃຫຍ່ປານໃດເດ້ເນາະ ນີ້ບໍ່ຄັນແຫ້ວ ຫັ້ນເດ້ ໂອ້ ເອົາເຊືອກອັນນີ້ເນາະ ໂອ້ ນີ້ເດ້ ໂອ້ ເຄືອ ເຄືອໃດ ໂອ້ ເອົາເຄືອເຮັດນີ້ ນີ້ ງົວຕາຍເລີຍ ໂອ້ ມັນເຂົ້າຈັ່ງໃດບໍ່ມີຫັດ ຂ້າມນີ້ເລີຍ ມັນເຕັ້ນຂ້າມເລີຍບໍ່? ນີ້ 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 ນີ້ຂ້າມໂຕນີ້ ໂອ້ ຫັ້ນ ມັນອອກໄປຫັ້ນເລີຍ ຖາມຂ້ອຍນີ້ ໂອ້ ຂ້ອຍນຳ ນີ້ສອງໂຕໂຕນັ້ນ ນີ້ ເອົ້າ ຮະ ຕ້ອງມີແລ້ວຈັກມື້ວ່າຊິມາຕຳແຫ້ວດຽວນີ້ ຫ້ອຍ ວານນີ້ເນາະ ຫ້ອຍວານນີ້ ໄປເບິ່ງບ້ານມາກິນ ຫຼາຍເດ້ບ້ານມາກິນ ໂອ້ຍ ແຖວຫົກນີ້ແຫຼະບ່ອນມາກິນ ແຖວນີ້ແຫຼະ ໂອ້ ຈັກເພິ່ນຊິມາຫຼືບໍ່ແຫຼະມື້ແລງນີ້ ບ່ອນຜູກນີ້ກໍຍາກຍາກເຕີບເດ້ທຸກຄົນ ເອົາ ຟັງເບິ່ງ ໂອ້ ໂອ້ ໂອ້ໂຫ ມັນເຂົ້າເດິກນະໝູໂຕນີ້ ແລ້ວກໍມາທີ່ແຈ້ງນີ້ເທື່ອກໍເດິກ ວ່າເດືອນ ນັ້ນແນ່ ເພງ ຫັ້ນ ຫັ້ນ ຫັ້ນແນ່ ມັນອອກ ມັນເຂົ້າ ໂອ້ ຍັງບໍ່ທັນເຮັດບໍ່ແຫ້ວນັ້ນ ເຮັດແລ້ວ ເພາະວ່າຕອນເດືອນບໍ່ທັນຕົກ ເຮົາບໍ່ທັນມານັ່ງ ຕອນກະວ່າເດືອນຊິຕົກ ເຮົາກໍມານັ່ງ ນັ່ງໄວ້ໂລດແຫຼະ ນັ່ງໄວ້ກໍໄດ້ ແມ່ນີ້ບໍ່ໄດ້ຖ້າເຈົ້າ ໂອ້ຍ ເທື່ອມັນມາເດ້ ນັ່ງໄວ້ ນອນຫັ້ນເລີຍ ເພື່ອແຕ່ນີ້ຫາກົ້ນນີ້ຂະຫຍັນບະ ໂອ້ຍ ບາງໂຕ ເບິ່ງບາງເຕີບຫັ້ນແຫຼະນີ້ ກອງກຶ່ງຈາ ກຶ່ງຈາໄປໃນປຽກນີ້ ມັນຊິກິນກະເດກະດອ ມັນງັດຖິ້ມຊື່ໆກໍມີ ນີ້ກໍ ມັນ ມັນງັດຖິ້ມ ງັດຖິ້ມແລ້ວກໍໄປ ໄປ ໄປເລາະເບິ່ງຊື່ໆເນາະ ໄປ ປານີ້ ເຈົ້າຊິທຳແບບນີ້ບໍ່ ໂອ້ ພຽດໃໝ່ເຮັດໃສ່ແຫ້ວນຳເນາະ ໃສ່ແຫ້ວນະ ໃສ່ແຫ້ວກໍບໍ່ຖືກເນາະ ບໍ່ ບໍ່ ບໍ່ມີ ໄປໃກ້ໆ ແຕ່ແມ່ນມັນສະຫຼາດຂະໜາດເນາະ ໂອ້ ມັນຫາແບບອັນນັ້ນກູກິນ ໂພດອີ່ຫຼີ ໂອ້ ແນ່ຈະແນ່ນຫຼໍ ໂຕຈະນີ້ບາດປະຫຼາດຢູ່ນະ ແຄມເບາະຢູ່ນີ້ ໂຕແທ້ລອງ ຫ້ອຍມັນມາແຕ່ພີ້ເນາະ ມາແຕ່ພີ້ແລ້ວຄ່ອຍນຳຫ້ອຍເບິ່ງ ໂອ້ ໂອ້ ກໍວ່າມັນເຮັດພຽກ ພຽກນະ ພຽກຈະລຽບ ໄປເບິ່ງນັ້ນອີກເນາະ ປະໄຟດຽວ ບາດນີ້ ບາດນີ້ເຈົ້າເຮັດເບິ່ງນັ້ນແລ້ວບໍ່ເຂົ້າບາດນີ້ເນາະ ບໍ່ແລ້ວ ຂອງເຮັດຕົ້ນຫຸ່ມນີ້ກະ ໂອ້ ຂະຫຍັນຟັງເບິ່ງວ່າຊິມາຫຼືບໍ່ມື້ແລງ ເກັບມະເຂືອນີ້ ກິນມະເຂືອກ່ອນ ບໍ່ມີ ບໍ່ໄດ້ຊື້ຫຍັງມາເລີຍທຸກຄົນ ໂອ້ ນີ້ ມັນແມ່ນມະເຂືອຂືນບໍ່ນີ້ ໂອ້ ມະເຂືອເພາະ ແຊບບໍ່ ເຂືອແຊບ ໂອ້ ແຊບເນາະ ກຣັກມະເຂືອຕົວນັ້ນ ແອມ ຫຼາຍ ເຄື່ອງປູກ ບັກພິກນີ້ກໍປູເນາະ ຊ່ຳຊິແກງໜໍ່ໄມ້ນີ້ ໂອ້ຍ ກິນກັບລາບກະຮອກເດ້ເນາະ ກັດນີ້ ບະ ມື້ອື່ນຊິບໍ່ໄດ້ທັບບໍ່ກະຮອກ ເລາະແຕ່ເຊົ້າ ກິນເຂົ້າກໍທົນມານີ້ ມາພັກທ້ອງພັກໄສ້ນຳເຂົາອີກ ອັນໜ້ອຍໜຶ່ງ ເດ້ ເຂົ້າຂ້ອຍເດ້ ແຕ່ວ່າເຂົ້າເຢັນ ເປັນມີຢູ່ເນາະ ພໍໃຫ້ເຂົ້າອຸ່ນຍາມເຊົ້າ ໃຫ້ໄກ່ກໍໄດ້ ມາທຸກຄົນມາ ປັ້ນເຂົ້າແລ້ວກໍຈັ່ງໄປຂຶ້ນຕົ້ນໄມ້ແລ້ວບາດນີ້ ໂອ້ ລາວວ່າມາຢູ່ໃນນີ້ຈັກອາທິດໜຶ່ງກໍມາຢູ່ໂລດລາວວ່າ ເຂົ້ານີ້ບໍ່ຕ້ອງເອົາມາກໍໄດ້ລາວວ່າ ຈະເຫັນໂລດນະ ໂອ້ຍ ຂໍແຕ່ວ່າເອົາ ມື້ນີ້ຂ້ອຍກໍຈະເຂົ້າໄດ້ມື້ນີ້ຫັ້ນ ໂອ້ ກໍຊອບຄວາມມາເລື້ອຍໆ ຂ້ອຍມາຂາດກໍພາກນຳເຂົາ ຂໍແຕ່ວ່າເອົາໂຈນຕົວນີ້ອອກໄດ້ເນາະ ໂອ້ຍ ກໍ ໂອ້ ປົນຂຽດ ເອົາ ຂຽດກໍຂຽດແນ່ໆໃຫ້ເດ້ ຂຽດ ຂຽດເຫງົາ ຫີນໃຫ້ຊິງໄດ໋. ໂອ້ ຕັ້ງຊິງຂະໜາດໃນມັນຈ້າຕົວກັນຍຳໆ. ໂອ້ ມາກິນນຳກັນມາ. ຈ້າໂລດ ເລີ່ມ ຍ່ອຍເຖາະ. ເອົາເນາະ ກິນມັນລູກ ທຳມັນຊິກິນ. ມາ ໄປ. ເອົາ ໄທກິນໄໝ ໄທ. ເອົາ ຢູ່ ບັງຕ້ອມກິນ. ບັງຕ້ອມ. ເອົາບັງລາລຳເບີນດີໆ. ເອົາ ໂອ້ ແມ່ນ ຊອດໄກ່ຊອດ. ເອົາ ປິ່ນ ກິນຕິລະ ກິນ ຄັນມຶງຈະກິນ. ກິນ ກິນ. ເອົາ ທຸກຄົນກິນເຂົ້າກ່ອນບາດນີ້. ໄປ ທຸກຄົນ ບາດນີ້ເຮົາກໍຈະໄປຂຶ້ນນະ ໄປຂຶ້ນຫ້າງ ກິນເຂົ້າແລ້ວກໍໄປນະ. ອັນນັ້ນ ບັກປິ່ນໄປທາງນັ້ນນະທຸກຄົນ ເພິ່ນຈະໄປຢູ່ຕົງກາງ ສ່ວນເຮົາຈະຢູ່ໂຊນເບື້ອງນີ້ນະ ເຮົາຈະຢູ່ໂຊນເບື້ອງນີ້ ສ່ວນປິ່ນຢູ່ກາງ ທຸກຄົນ. ເຈົ້າຂອງໄຮ່ເພິ່ນວ່າຊິໄປຢູ່ແຈຕົວນັ້ນ ສາມຈຸດນະ ຢູ່ ໄປ. ໝູນີ້ລະວ່າມັນເຂົ້າມາເດິກໂຕນ ມັນເຂົ້າມາເດິກນະ ເພາະວ່າລາວເວົ້າເດ້ ລາວປາກເລີຍ ກໍເລີຍເຂົ້າມາເດິກ. ຖ້າວ່າມັນງຽບສະຫງັດ ມັນກໍເຂົ້າແຕ່ເວັນ ເພາະວ່າມັນຢູ່ແຖວໃກ້ໆ ມັນມາໄວ. ເອົາ ຟັງເບິ່ງ ຖ້າລຸ້ນນຳກັນທຸກຄົນ. ຂໍໃຫ້ມັນມານະ ຢ້ານແຕ່ມັນບໍ່ມາ ແຕ່ກໍຢ້ານແຕ່ມັນບໍ່ເຫັນ ແຕ່ວ່າມັນຮົກເດ້ນີ້ ກາງຄືນນີ້ ເຫັນວ່າຈັ່ງຊີ້ນີ້ ນີ້ມັນຮົກເດ້ນີ້. ນີ້ ແຕ່ວ່າບ່ອນມັນເຂົ້າທຸກຄົນ ນີ້ບ່ອນແຫ້ວແລ້ວນະ ເຮົາຊິໄປນັ່ງຈຸດນັ້ນ ບ່ອນມັນບໍ່ມີແຫ້ວທຸກຄົນ ມັນອາດຊິມາຈຸດນັ້ນນະ. ນີ້ຕົ້ນຕ່ຳໆນີ້ ເຈາະກະເດຍກະດອນນະ ພໍດີເຮັດອ່ອນໂຕນເລີຍນີ້ ມັນບໍ່ມີບ່ອນຜູກເລີຍເດ້ ເຮັດຈັ່ງໃດ? ເອົາ ບ່ອນນີ້ແຫຼະ ອູ່ເຮົາຜູກປະມານນີ້ທຸກຄົນ. ໂອ້ ອູ່ກໍອູ່ປຽກ ແຕ່ໄດ້ມື້ມາແຕ່ພູພຸ້ນແຫຼະນີ້ ມິນອັບທີບ. ໂອ້ຍ ເບິ່ງເຫັນແຕ່ທາງດຽວນະ ເບິ່ງເຫັນແຕ່ທາງນີ້ ສ່ວນທາງນີ້ເບິ່ງບໍ່ເຫັນ ຮົກເລີຍ. ໄປ ຖ້າລຸ້ນນຳກັນທຸກຄົນ. ບ່ອນນີ້ມັນບໍ່ມີແຫ້ວນະ ບ່ອນນີ້. ໂອ້ ເຫື່ອແຕກຖີບ ຈະໄດ້ປິ່ນ ມີບ່ອນນັ່ງລະບໍ່? ເພິ່ນຢູ່ໂຊນຕົງນັ້ນນະ. ປິ່ນ ປິ່ນ ໄດ້ຍິນບໍ່? ໄດ້ຍິນບໍ່? ເຫັນລະບໍ່? ບ່ອນນັ່ງມີລະບໍ່? ເອົາ ກະຢ່າແຫຼະທຸກຄົນ ເອົາ ຖ້າລຸ້ນນຳກັນທຸກຄົນ ວ່າຊິຈັ່ງໃດຈັ່ງໃດນະ. ຖ້າວ່າມັນມາກະຄືຊິຄັກຢູ່ທຸກຄົນ ຢ້ານແຕ່ບໍ່ເຫັນມັນນະ ກັບຢ້ານແຕ່ມັນຕິດກິນກ່ອນ ເພາະວ່າໝູໂຕນີ້ຫັ້ນ ເຈົ້າຖິ່ນທຸກຄົນ ໜ້ອຍນັກທີ່ຊິໄດ້ຍິງມັນນະ. ແຕ່ວ່າພານຈັນຍິງແລ້ວທຸກຄົນ ເທື່ອໜຶ່ງມັນບໍ່ລົງນະ. ໝູໂຕນີ້ໝູໃຫຍ່ທຸກຄົນ ນີ້ແຫຼະ ຄັນເຮົາຊິເຫັນ ກໍເຫັນບໍລິເວນນີ້ແຫຼະທຸກຄົນ. ຄັນແຖວພຸ້ນແລ້ວກໍແລ້ວໂລດນີ້ ພຸ້ນຖຽງຢູ່ພຸ້ນນະ ອັນເດຖຽງ ປິ່ນຢູ່ພຸ້ນ. ຄັນມາທາງນີ້ແລ້ວໂລດ ບໍ່ເຫັນໂລດນີ້. ມາບໍລິເວນນີ້ກໍໂອເຄແລ້ວນະນີ້ ເຮົາເຫັນເບິດໂລດນີ້. ເຮົານັ່ງນີ້ກໍຢູ່ລະຫວ່າງ 7-8 ແມັດແຫຼະທຸກຄົນ ປະມານນີ້ນະ. ຍຸງຫຼາຍຂະໜາດທຸກຄົນ ນັ່ງເບິ່ງນະ ຢ້ານແຕ່ຝົນນີ້ແຫຼະມາທຸກຄົນ. ຍຸງກໍຫຼາຍຂະໜາດ. 4 ທຸ່ມ ຍັງບໍ່ທັນເຫັນມີຫຍັງມາທຸກຄົນ ເດືອນບໍ່ທັນຕົກນະ. ລົມແຮງຂະໜາດທຸກຄົນ. ທຸກຄົນ ມີແຕ່ສຽງລົມແຮງຂະໜາດນະ. ໂອ້ຍ ຝົນມາແລ້ວທຸກຄົນ ໄປ ແຈ້ງພໍດີນະ ບໍ່ມີຫຍັງເຂົ້າເລີຍ. ຝົນກໍມາພໍດີ ໃຊ່ເດີ ປິ່ນ ເຫັນ ມັນແຮງໄວ ໄປ ໄປ ຝົນຕົກ. ຈັກມັນມາ ຈັກມັນບໍ່ມາ ບໍ່ຮູ້ນະ. ລົມກໍພໍລົມ ລົມແຮງແທ້ໆ ຄືຊິບໍ່ໄດ້ມານະທຸກຄົນ ເພາະວ່າລາວເຮັດແຫ້ວມັນຮູ້ເດ້. ພໍດີຕີ 5 ພໍດີທຸກຄົນ ໂອ້ຍ ປິ່ນຢູ່ພຸ້ນ ບໍ່ມີຫຍັງມາເລີຍ. ສ່ຳກັນກັບມານອນຫຼິ້ນຊື່ໆນະ. ເບິ່ງຮອຍມັນກໍບໍ່ເຫັນມັນເຂົ້ານະທຸກຄົນ. ບໍ່ມີນະ. ສະແດງວ່າມື້ຄືນນີ້ມັນກໍບໍ່ໄດ້ມາອີກ. ເພາະວ່າລາວເລາະໄປເຮັດໃໝ່ເດ້ ໂພດໄມ້ມັນຍັງໃໝ່ໆຫັ້ນນະ ກັບລາວເຮັດແຫ້ວໃສ່ ລາວເຮັດຂ້າງໃນເດ້ ແຫ້ວ ບໍ່ແມ່ນວ່າຊິເຮັດຂ້າງນອກ ຢ້ານມັນຖືກງົວນະ ຂ້າງນອກ ເຮັດຂ້າງໃນສວນນີ້. ຄັນເຫັນມັນມາ ເຫັນແລ້ວແຫຼະ ຮອຍມັນເລາະ ຢ້ານວ່າເຮົາບໍ່ຮູ້ເມືອນະ. ອັນນີ້ບໍ່ມີ. ມັນມາບໍ່ປີນຕອນຕີ 1? ຮະ? ມັນຕື່ນຈະບໍ່? ເອົາເຄື່ອງໄປໄວ້ແລ້ວໄປລັດ. ໂອ້ ມັນມາທາງມຶງເນາະ. ແມ່ນແຫຼະ. ໄປລັດເບິ່ງ ມັນໄປໄຮ່ກະບືແລ້ວແຫຼະປານນີ້. ເຮົາເລາະໄປພຸ້ນ. ມັນຕຳຂ້ອຍ. ໂອ້ ຊ່ວງຕີ 1 ມີທາງ ກໍນີ້ຕາຍນະ ກອງມັນຫາທາງເຂົ້າ. ແມ່ນໄໝ ໜ້າລົດແກມີ ໄປຕາມ ຂ້ອຍນັ່ງຢູ່ຝັ່ງພີ້. ໝູຫັ້ນມາແຕ່ທາງນີ້. ນີ້ມາແຕ່ທາງນີ້. ມັນໄປຕາມບັກປິນ ນີ້ມາທາງດອນ ທາງນີ້ ຊິວຽນມາ ມາທາງດອນ ມັນເລາະມາແຕ່ເຈົ້າ ແລ້ວມັນມາຕາມ ທາງເຈົ້າຈະໄດ້ບໍ່ເຫັນບໍ່? ໂອ້ ຂ້ອຍບໍ່ໄດ້ນັ່ງນີ້ເດີ. ໂອ້ ເລາະບໍ່? ຂ້ອຍເລາະກໍຢູ່ບໍ່ໄດ້ ໜ້າຂ້ອຍໂປ້ເບິດ. ໂຍງບໍ່? ໂຍງເບິດເລີຍ. ແມ່ນແຫຼະ ຄັນຖືຢາກັນຍຸງຄັກນະ. ເດ້ ຄືບໍ່ເອົາໄປໂຕນີ້ ຂ້ອຍຊິຢາກ. ໂອ້ ຫັ້ນ ຂ້ອຍວ່າ ປິດໝົດທີ່ພັງຍັງກັດຢູ່. ໂອ້ຍ ແມ່ນແຫຼະ ຫາລັດເຊົ້ານຳບາດນີ້ ແຈ້ງແລ້ວ ຝົນໄລ່ນະ ແຕ່ຈິງກໍບໍ່ທັນລະລົງດອກ ຄັນວ່າຝົນບໍ່ໄລ່. ຫາລັດແຈ້ງ ຫາຍິງກະຮອກນີ້ ແລ້ວພຽງພຽນໃໝ່ໆ ມັນຍັງ ມັນມາແລ້ວມັນຕື່ນ ມັນຍັງບໍ່ທັນຊິນກັບໂຕນີ້ນະ. ເພາະວ່າມັນຍ່າງໃນທາງ ເຮົາບໍ່ໄດ້ຍິນ. ໂອ້ ບໍ່ໄດ້ຍິນເນາະ ລົມກະເດຍກະດໍເລີຍທຸກຄົນ. ໂອ້ ປິນເພິ່ນວ່າຊິໄປນັ່ງຈ່າຍທຸກຄົນ ຢ້ານວ່າມັນຂຶ້ນແຕ່ສວນມັນເຂົາເຈົ້າ ແລ້ວມັນຊິຂຶ້ນມາເທິງນະ. ສ່ວນເຮົານີ້ເຮົາບໍ່ນັ່ງທຸກຄົນ ເຮົາຊິເລາະນະ ເຮົາຊິໄປເສັ້ນໂຕນີ້ ເລາະໄປພຸ້ນ ໄປ ຫາລັດຍິງກະຮອກເລີຍ. ເຮົາບໍ່ໄດ້ເປີດໄຟນະທຸກຄົນ ຄ່ອຍຍ່າງໄປນະ ຄ່ອຍຍ່າງຟາກລາດ ຢ້ານວ່າມັນຂຶ້ນມາທາງນີ້. ໝູບໍ່ໄດ້ຫຼາຍດອກ ໝູໂຕດຽວນີ້ ແຕ່ວ່າມັນເລາະກິນຕົວປະທີບແຖວນີ້. ໝູເຖິກ ເວົ້າງ່າຍໆ ເຈົ້າຖິ່ນຄຳແຂນໂລດນະ. ທຸກຄົນ ເຮົາເຫັນແລ່ນນະ ແລ່ນມັນງອຍຢູ່ຕົ້ນໂຕນີ້ນະ ນີ້ມັນງອຍຢູ່ຕົ້ນໂຕນີ້ ຫົວມັນໃຫຍ່ເຕີບ ທຸກຄົນ ມັນງອຍຢູ່ນີ້ນະ. ໄປ ນີ້ໆໆ ຕົ້ນໂຕນີ້ນະ. ຜູ້ເຫັນແລ່ນມັນຢູ່ໃນໂກນນີ້. ບ່ອນໃດ ແລ່ນໃຫຍ່ບໍ່? ໂອ້ ຫົວມັນ ກູເບິ່ງຍັງເກືອບສ່ຳແຂນ ກໍວ່າໂຕມັນຊິໃຫຍ່ຢູ່ດອກສ່ຳໂປ່ງແຂນ. ໝ່ອງໃດລະເຈົ້າຢູ່? ຂ້ອຍຊິກັບໄປ. ທາງນ້ອຍ ມີແຕ່ໄປເອີ້ນອັນນັ້ນລຸງເຈົ້າຫັ້ນແຫຼະນີ້ ເອົາຈັກມາປ້ຳໂລດແຫຼະນີ້. ມຶງຢູ່ໃນໃສເພັງ? ທາງນ້ອຍບ່ອນກູຍ່າງເຂົ້າຫັ້ນເດ້ ມຶງໄປທາງພຸ້ນ ກູກໍລົງທາງນ້ອຍ ທາງເກົ່າຫັ້ນເດ້. ໂອເຄ ໂອເຄ ດຽວກູໄປຫາ. ມຶງຊິມາຈັ່ງໃດ ຄັນມຶງບໍ່ເອົາຈັກມາ ມັນຂຶ້ນບໍ່ໄດ້ເດ້ ໂຕລະແອນ. ຈັກກໍໄປເບິ່ງກ່ອນ ເບາະເຍືອງເບິ່ງກ່ອນ. ມຶງຊິເຍືອງຈັ່ງໃດ ມັນຢູ່ເທິງພຸ້ນ ໂກນມັນ ໂກນກຸດ ໂກນຢູ່ເທິງພຸ້ນ. ແມ່ນບໍ່ແລ່ນ? ມຶງເຮັດຄືກູບໍ່ຈັກແລ່ນອີກ. ກູໄປຫາມຶງແລ້ວ ກູຊິໄປເອົາຈັກ. ມຶງຊິມາບໍ່ເອົາ ແລ້ວກໍມາເລີຍ ມັນຈັ່ງບໍ່ໄດ້ທ່ຽວໄປທ່ຽວມາ. ກູກໍຢູ່ຊົນພີ້ ໄຮ່ອັນນັ້ນ ພໍ່ໂຫຼນພີ້. ກໍວ່າມຶງໄປຢູ່ໃນຮິມຮົ້ວຫັ້ນ ໄປເອີ້ນແປັບດຽວ ແລ້ວເອົາຈັກມາກໍມາເລີຍ. ດີແຫຼະ ລະຍັງຢາມງູ. ຊັ້ນບໍ່ຕ້ອງມາ ກູຊິເລາະໄປຫາມຶງຢູ່ພຸ້ນ ມັນບໍ່ລົງດອກ ມື້ນີ້ມັນຄຶ້ມ. ມຶງຊິມາຫຍັງ ກູຍັງຊິເລາະຢູ່ນີ້ ມັນຍັງເຊົ້າຢູ່ ຈົນມັນສວຍນີ້. ແລ່ນມັນລົງ ມັນໄປເລີຍ ມັນລົງແຕ່ເຊົ້າເດ້. ເຮືອນມັນ ເຮືອນມັນຢູ່ນີ້ ມັນບໍ່ໄປດອກ ກູເຫັນແຕ່ຜີຊື່ນພຸ້ນແລ່ນໂຕນີ້. ເຂົ້າໃຈຢູ່ເຮືອນມັນ ແຕ່ວ່າເຮົາເອົາໂຕນັ້ນແຫຼະກ່ອນ. ສະຫຼຸບແລ້ວມຶງຊິມາໃຫ້ໄດ້ເນາະ. ມາ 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 ຊັ້ນກູຊິນັ່ງຖ້າມຶງຢູ່ນີ້. ກຳລັງໄປ. ນີ້ ເພາະວ່າມັນຍັງເໝືອນສາວລາວນະ ເຮົາວ່າອີ່ຫຍັງ ຫົວອີ່ຫຍັງ ເພາະວ່າເຮົາມາແຕ່ເທື່ອເຮົາສ່ອງເບິ່ງ ຄືບໍ່ເຫັນຈັກເທື່ອ. ກູກຳລັງໄປອອກເສັດ ກູຢູ່ໜ້າຜາພີ້. ເຮົາກໍເລີຍ ພໍດີມັນອັນນັ້ນນະ ມັນກໍເຫັນລຸບ ມັນລົງນະ. ເບິ່ງ ເຮົາຊິນັ່ງຖ້າເທື່ອມັນອອກນະ ເທື່ອຊິຍິງເອົາ. ແລ່ນໂຕນີ້ນີ້ອອກແຕ່ເຊົ້າອີ່ຫຼີທຸກຄົນ ງ່ອຍແຕ່ເຊົ້າເລີຍ ຈົນແບບເຮົາເບິ່ງແບບມືດສາວລາວນະ ເຮົາວ່າ ມາ ຫົວອີ່ຫຍັງເດ ມັນຍື່ນອອກມາປະມານ 10 ເຊັນນີ້ແຫຼະທຸກຄົນ ຫົວມັນຍື່ນອອກມານະ. ເຮົາເບິ່ງເຫິງເຕີບ ບ້າ ເພາະວ່າເຮົາມາແຕ່ລະເທື່ອ ເຮົາເຄີຍສ່ອງເບິ່ງ ເພາະວ່າຢູ່ນີ້ຫັ້ນ ບັກຫານໄລ່ຂຶ້ນ ບັກຫານທຸກຄົນ ໄລ່ຂຶ້ນ ບັກຫານຫັ້ນ ເຮົາຂຶ້ນບໍ່ໄດ້ທຸກຄົນ ເຮົາຂຶ້ນບໍ່ໄດ້ ເຮົາກໍໄດ້ແຕ່ເບິ່ງນະ ມັນຍັງຢູ່ບ່ອນເກົ່າທຸກຄົນ ເຮືອນມັນນັ້ນ. ມື້ນີ້ເຮົາກໍເລີຍສ່ອງເບິ່ງ ບ້າ ບໍ່ເຄີຍເຫັນຈັກເທື່ອນະ ໂຕນີ້ເດອອກ ມັນມາແຕ່ໃສ? ເຮົາເບິ່ງປະມານ 4 ວິນາທີ ປະມານນີ້ 4 ຫຼື 5 ນີ້ແຫຼະ ມັນກໍຫຼຸບເຂົ້າບາດນີ້ ມັນຫົນເຂົ້ານະ ຈຶ່ງຮູ້ວ່າເປັນແລ່ນ. ເຂົາວ່າເຮົາຍິງກໍຊິຕົກລົງໂກນນັ້ນແຫຼະທຸກຄົນ ໃຫ້ຖ້າອັນນັ້ນປິ່ນມາກ່ອນ ມາກັບທີ່ກໍຊິໄປເອີ້ນລຸງເພິ່ນ ເພາະວ່າເພິ່ນຢູ່ຖຽງ ເພິ່ນມີຈັກທຸກຄົນ ເຮົາຊິມາປ້ຳເອົານະ. ໂຕນີ້ບໍ່ຕ້ອງດຣາມາກັນນະທຸກຄົນ ເພາະວ່າໄມ້ໂຕນີ້ມັນເປັນໂກນນະທຸກຄົນ ປະໄວ້ກະ ມັນໃຊ້ຫຍັງບໍ່ໄດ້ນະທຸກຄົນ. ອີກຢ່າງກະ ຄັນວ່າອັນນັ້ນງ່າຍໆກະ ເຂົາຖາງໄຮ່ແຮງຫຼາຍກວ່ານີ້ນະ ຕົ້ນໄມ້ແຮງຫຼາຍກວ່ານີ້ ແຮງມີແຕ່ງາມໆ ງາມໆ ຄັນຊິເວົ້າໄປຫັ້ນນະ. ແຕ່ກະຂໍບໍ່ດຣາມານະທຸກຄົນ ເຮົາກໍຈະເປັນຢາກໄດ້ແນວກິນວ່າຊັ້ນຊະ. ຄັນວ່າມັນຂຶ້ນໄດ້ຊັ້ນໃດໜຶ່ງ ເຮົາກໍບໍ່ຢາກປ້ຳທຸກຄົນ ເຮົາກໍຊິຂຶ້ນເອົານະ. ໂລ ໂລ ຈະໄດ້ເຫັນແລ້ວບໍ່ທາງນ້ອຍຫະ? ໄປຕາມທາງລົດໄຖ. ທາງລົດໄຖມັນບໍ່ໄດ້ຖືກເດ້ ໄປນຳທາງນ້ອຍຫັ້ນ. ສະແດງວ່າຢູ່ໃນທາງນ້ອຍບໍ່ນີ້? ກູຢູ່ໃນທາງນ້ອຍຫັ້ນແຫຼະນີ້ ທາງເກົ່າ ທາງທີ່ເຂົາເຄີຍທ່ຽວຫວ່າງຫັ້ນຫັ້ນ. ຕອນບັກຫານໄລ່ຂຶ້ນແລ່ນໂຕນີ້ປະມານ 3 ປີທຸກຄົນ ມັນຄືຊິໃຫຍ່ຂຶ້ນແດ່ແລ້ວລະ ເພາະວ່າຕອນບັກຫານໄລ່ຂຶ້ນນີ້ສ່ຳໂປ່ງແຂນນະ. ວ່າຕິມັນຊິຍັງສ່ຳເກົ່າແລ່ນໂຕນີ້ ມັນກໍຕ້ອງໃຫຍ່ຂຶ້ນແດ່ຈັກໜ້ອຍແຫຼະ ຢ່າງໜ້ອຍກໍໃຫຍ່ກວ່າໂປ່ງແຂນຈັກໜ້ອຍລະວະ. ແລ່ນນີ້ໃຫຍ່ຊ້າເດີທຸກຄົນ ແຕ່ມັນກໍຂຶ້ນຢູ່ບ່ອນແຕ່ລະປ່ານະ ປ່າສົມບູນມັນກໍໃຫຍ່ໄວ ອາຫານດີ ຢູ່ດີກິນດີວ່າຊັ້ນຊະ. ສ່ວນແລ່ນໂຕນີ້ຫັ້ນ ເຜີໆນີ້ຊິບໍ່ໄດ້ກິນແນວກິນຊ້ຳ ເມົາແຕ່ລະແວງ ເມົາແຕ່ບໍ່ໄດ້ລົງວ່າຊັ້ນຊະ ຢ້ານ ເພາະວ່າຄົນທ່ຽວເລີຍທາງນີ້ຕະຫຼອດ ຈົນບໍ່ມີເວລາຊິລົງມາຫາກິນ ແລ້ວກໍເຮັດໃຫ້ໃຫຍ່ຊ້ານະ ເພາະວ່າບໍ່ຄ່ອຍໄດ້ມີແນວກິນ. ເບິ່ງ ເຮົາຊິໄປສັງເກດເບິ່ງເລັບມັນທຸກຄົນ ມັນ ໂອ້ ແລ່ນກໍບໍ່ຄ່ອຍໃຫຍ່ນະທຸກຄົນ. ນີ້ເດເລັບມັນ ນີ້ມັນຂຶ້ນເລີຍນະ ນີ້ໆໆໆ ເລັບ ເລັບມັນຂູດ ພໍໄດ້ໝຸ່ນບໍ່ຖີບນະ. ກໍແລ້ວບໍ່ໃຫຍ່ຈັກເທື່ອແລ່ນໂຕນີ້ ຮະ ຈົນໝຸ່ນວ່າຊັ້ນຊະ ໂອ້ ໂຕນີ້ຫະ. ເຮົາກໍຊິໄປເບິ່ງຮ່ອງນ້ອຍໂຕນີ້ທຸກຄົນ ຢ້ານວ່າມັນລົງມາດຸດນະ. ໄປ ໝູມັນຕື່ນພານປິ່ນອີ່ຫຼີທຸກຄົນ ມື້ຄືນນີ້ ເພິ່ນໄປນອນຕັນທາງມານະ ມັນຢູ່ນອກ ມັນຕື່ນເພິ່ນອີ່ຫຼີ ເພິ່ນໄປມື້ເຊົ້ານີ້ ໄປຫາລຸງເພິ່ນ ໝູໂຕດຽວ ໝູໝາກຖອກໂຕດຽວ. ໂອ້ ມັນຕື່ນເພິ່ນອີ່ຫຼີ. ໝູໂຕນີ້ເກົ່າເກມນະ ຮູ້ເບິດ ເຈົ້າວາງຕີນລົງມັນກໍຮູ້ແລ້ວນະ ຄວາມເກັ່ງຂອງມັນ ໝູໂຕນີ້. ແຕ່ຄືເຮົາເວົ້າຫັ້ນແຫຼະທຸກຄົນ ບໍ່ມື້ໜຶ່ງກໍມື້ໜຶ່ງນະ ມັນກໍຕ້ອງມີແຫຼະ ບາດມັນຜິດພາດ ບາດຈັງຫວະທີ່ມັນຕົກສະເພີອັນໃດອັນໜຶ່ງ. ຄືບາງຢ່າງແຫຼະ ພານຈັນກໍຍິງ ແຕ່ວ່າມັນບໍ່ລົງນະ ມັນໂຕໃຫຍ່ທຸກຄົນ. ເອົາ ຟັງເບິ່ງທຸກຄົນ ຊິຢູ່ອີກຄືນໜຶ່ງບາງທີນະ. ຖ້າວ່າຟັງເບິ່ງອາການຂອງເຮົາກະປວດຫົວຢູ່ທຸກຄົນ ໜ້ອຍໜຶ່ງນະ ກໍພໍໄປໄດ້ ກໍຊ່ຳນີ້ຫັ້ນ ບໍ່ມີບັນຫານະ ສຳລັບບ່າວສະບາຍ ໄປໄດ້ທຸກຄົນ ເພາະວ່າຢາເຮົາກໍຖືມາກິນຢູ່ ຢາທີ່ແພດເພິ່ນຈັດໃຫ້ ມັນຊິໃຫ້ຫາຍຂາດປຶບບາດດຽວໂລດ ມັນກໍຍາກທຸກຄົນ ຄັນວ່າເປັນແບບນີ້ຍາກເຕີບນະ ມັນຕ້ອງຄ່ອຍໆເຊົາໄປເລື້ອຍໆ ວ່າຊັ້ນຊະ. ເຮົາກໍບໍ່ທົນອົດທຸກຄົນ ຄັນຊິຖ້າມັນຈົນວ່າເຊົາຂາດອີ່ຫຼີ ຄືຊິບໍ່ໄດ້ໄປທາງໃດດອກ. ໄປ ດຽວໄປເລາະເບິ່ງຮ່ອງຕົວນັ້ນຈັກໜ້ອຍ ບ່ອນທີ່ວ່າມັນຖືກແຫ້ວພັນຈັນປີກາຍນະທຸກຄົນ ຮ່ອງຕົວນັ້ນມັນທ່ຽວດີເດ້. ດຽວຊິໄປເບິ່ງທຸກຄົນ ຮອຍມັນນີ້ ໂອ້ ຕົວນີ້ 3 ນິ້ວຍັງນ້ອຍ 4 ນິ້ວເລີຍ ນີ້ ມັນມານີ້ ນີ້ ໂອ້ ທຸກຄົນ ນີ້ ນີ້ນະ ຈັກມັນປົບອີ່ຫຍັງມານະ. ໂອ້ ທ່ຽວດີນະຢູ່ນີ້ ບ່ອນມັນຖືກກັບດັກພັນຈັນປີກາຍຢູ່ຫັ້ນ ແຕ່ຕອນນີ້ໃສ່ບໍ່ໄດ້ນະທຸກຄົນ ເຂົາບໍ່ທັນເອົາງົວເອົາຄວາຍລົງນະ ໃສ່ກໍປັບງົວກ່ອນແຫຼະ. ອັນນີ້ບ່ອນເຮົາເຮັດຍິງນົກທຸກຄົນ ຍາມແລ້ງຈັກໜ້ອຍນ້ຳມັນບົກ ມັນເຫຼືອແຕ່ໃນນີ້ນ້ຳນະ ນົກມັນລົງມາກິນນ້ຳ. ນີ້ ນີ້ເຮືອນປີກາຍນີ້ມັນຖືກແຫ້ວພັນຈັນຢູ່ນີ້ນະ ທີ່ບ່ອນເຮົາຍິງເອົານະທຸກຄົນ. ດຽວເຮົາຊິມາເບິ່ງ ເພາະວ່ານ້ຳມັນຍັງໄຫຼນະ ມັນຍັງບໍ່ທັນມາດຸດ ມີແຕ່ມັນເລາະແຖວດອນແຖວນັ້ນ ມັນເລາະແຖວໃນ. ໃຫຍ່ຂະໜາດໝູຕົວນີ້ ເຈົ້າຖິ່ນອີ່ຫຼີ ປານຈັນວຽນເລີຍຢູ່ນີ້ ມັນມາດຸດຢູ່ນີ້ນະ. ແຕ່ບໍ່ແມ່ນດອກ ມື້ຄືນນີ້ ມື້ວານນີ້ນະ ມາດຸດນີ້ ນີ້ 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 ມັນກຶ່ງຖິ້ມເລີຍກ້ອນຫີນຕົວນີ້. ເຫັນແລ້ວບໍ່? ນີ້ເດ້ຕົວນີ້ ຫາມັນງ່ອຍໃນໂກນຕົວນະ ກູຫຼຽວກໍມາ. ໂອ້ ນີ້ມຶງມາເບິ່ງຮອຍມັນຂູດນີ້ ນີ້ມຶງຕິຮອຍມັນ ປະມານຊ່ຳໂປ່ງແຂນນະ. ມັນຊິລົງອີ່ຫຍັງ? ຮະ? ມັນຊິຈົ່ງໄວ້ຫຍັງ? ມັນຊິກິນແຈ່ວຫັ້ນບໍ່? ບໍ່ຖືກກໍບໍ່ຕ້ອງຍິງຊະ. ແຕ່ບາງຫ່ານໄລ່ຂຶ້ນນີ້ ຫາກູຂຶ້ນບໍ່ເປັນ ກູບໍ່ໄດ້ເອົາ. ເດັດ ມັນເຂົ້ານານ ອັນເດ້ ມັນງ່ອຍໂກນນ້ອຍໆ ມັນເອົາແຕ່ຫົວຕົວນັ້ນປ້ອນອອກ. ຂຶ້ນເປັນຢູ່ຫັ້ນ ມັນຮອດຫັ້ນ ມັນຊິເມື່ອຍກ່ອນ. ຮະ ກໍແນ່ນແຫຼະ ເອີ້ນວ່າຂຶ້ນບໍ່ເປັນ ຄັນຂຶ້ນເປັນມັນກໍຕ້ອງຮອດຈົນສຸດ. ໜັກໂຕ. ໂອ້ ອີຫຍັງມຶງຖືມານີ້ ມັນຂອດມາ? ໂຄມ ໂຄມ. ນີ້ເດ້ ມັນງ່ອຍໂກນຕົວນີ້ ໂຕອອກມາໜ້ອຍໜຶ່ງ. ຫົວມັນຫັ້ນຊ່ຳນີ້ລະ ປິ່ນຫົວມັນນີ້ ນີ້ ນີ້ ນີ້ຊ່ຳນີ້ ນີ້ ນີ້ຫົວມັນຊ່ຳນີ້. ໂອ້ ຄັນຫົວຊ່ຳນັ້ນພີ້ເລີຍ. ແຮະ ຊ່ຳແຂນ ຊ່ຳໄມ້ຕົວນີ້ເລີຍ. ຊ່ຳນີ້ໂລດແຫຼະ ນີ້ ປະມານນີ້ໂລດແຫຼະ. ທາງເບິ່ງ ເຜີໆສອງໂຕພໍຊິຈາກ ສອງຢູ່ແລ້ວ ແລ່ນມັນຢູ່ເປັນຄູ່. ຊິໄດ້ບອກພໍ່ເຖົ້າແລ້ວບໍ່? ບອກແລ້ວ. ໂອ້ ມື້ຄືນນີ້ໂຕມັນຕື່ນໝູເນາະ. ໝູ. ໂອ້ຍ ຄັນແມ່ນກູຢູ່ຕົງກາງກໍດີ. ກໍບໍ່ຮູ້ວ່າໝູເຮັດຈັກອີ່ຫຍັງ ບັດລົງມາຍາມເຊົ້າກໍຮອຍໝູ ກໍໝູຫັ້ນແຫຼະ. ໝູຫັ້ນແຫຼະ ທີ່ມັນຄັກນີ້ ແຖວນີ້ມັນເລາະ ແຕ່ວ່າອັນນີ້ຮອຍມັນ ມັນຕັດລົງ. ເອີ ມັນໄປແລ້ວ ມັນໄປແຖວນີ້ແຫຼະ. ໝູຈິງເນາະ ມັນໄປນອນໃນກົກບົກ ກົກບົກ ມັນເຂົ້າໄປກິນກົກບົກນັ້ນບໍ່ຈັກ ເຂົ້າໄປກິນໝາກນະ. ຈັກແຫຼະ ໝາກບົກໃນທາງ ໃກ້ໆທາງ. ໂອ້ ບໍ່ໄດ້ໄປເບິ່ງໄຮ່ກະບື ເຈົ້າວ່າເຂົ້າແຕກສີກເຈົ້າ. ຄັນເຂົ້າຢູ່ພຸ້ນໄປດັກຫັ້ນ ເຂົ້າຕາເວັນ ທຸ່ມໜຶ່ງກໍມາ ກູໄປ ກູດັກວ່າຫັ້ນຜູ້ດຽວ. ບອກວ່າອ່ານວ່າຄືນນີ້ຕີ 1 ເດືອນ ກະວ່າເດືອນ ເດືອນຕົກ ມື້ຄືນນີ້ມັນມາ ເດືອນຕົກມັນຍາມ. ກູບໍ່ເມືອຫຍັງ ກູນອນ. ໂອ້ ຂອງມັນນີ້ ພໍ່ເຖົ້າມຶງຮູ້ບໍ່ວ່າຢູ່ນີ້? ໂອ້ ເຂົາວ່າທາງນ້ອຍລົງພຸ້ນ ລັດພຸ້ນ. ຈະໄດ້ລະປິ່ນ ເຖິງບໍ່ໄດ້ເຂົາຊິມາ. ລາວຢາມແລ້ວລະບໍ່ໝູ? ລາວມາ ເບິ່ງຕິ ງົວໂຕນີ້ໄປໂຕດຽວ. ໂອ້ ຫ້ອຍ ນີ້ຫ້ອຍ ນີ້ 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 ນັບຈັກງົວໃຜ. ມັນໄປນຳກັນແລ້ວກໍໝູໂຕນີ້ ງົວໂຕນີ້ ເພິ່ນເປັນໝູກັນ ໃຜຊິຈັບ ມັນໄປນຳງົວ. ເອົ້າ ຖ້າອັນນັ້ນລຸງອັນນັ້ນປິ່ນມາ ເອົາຈັກມາສະໂລທຸກຄົນ ບໍ່ໄດ້ສໍ້ ບໍ່ໄດ້ວຸ່ນວາຍນະ. ເອົາໂຕນີ້ກ່ອນ. ອັນທີ່ເວົ້າໄປນີ້ຄືຕົ້ນໝາກເຂັງເດ້ ເຂົາປ້ຳຕິ່ມຊື່ໆນີ້ ເຂົາຊິເຮັດຄານລົດກໍເປັນບໍ່ເຮັດເນາະ ພໍດີຄານລົດແຫຼະ ແຕ່ວ່າປ້ຳຊື່ໆ ແລ້ວກໍບໍ່ເອົາ. ມັນລະແອນເຂົາກໍປ້ຳ. ນີ້ ໂຕນີ້ບໍ່ວ່າກັນນະທຸກຄົນ ມັນຄືເຮົາເວົ້າຫັ້ນແຫຼະ ຕົ້ນໄມ້ມັນເປັນໂກນ ເອົາໄວ້ກໍຄືຊິບໍ່ໄດ້ໃຊ້ປະໂຫຍດຫຍັງດອກ ອີກຢ່າງມັນກໍຢູ່ພູ ຄັນຢູ່ບ້ານເຮົາກໍມີຢູ່ດອກປະໂຫຍດຫຼາຍຢ່າງຢູ່ ເຮັດຟືນເຮັດຫຍັງລົງເຕົາ ຈັ່ງຊັ້ນຈັ່ງຊີ້ ອັນນີ້ມັນຢູ່ປ່າ. ເອົ້າ ຊິຈັ່ງໃດ ຖ້າລຸ້ນນຳກັນທຸກຄົນ ຊິນ້ອຍຫຼືຊິໃຫຍ່ ແຕ່ວ່າໂຕໂກ້ໃຜຊິຈັກ ຫັ້ນບໍ່ ແຕ່ເກົ່າເບິ່ງບໍ່ຜິດນະ. ຜິດນະ. ແລ່ນນະ ເບິ່ງຫັ້ນຮອຍມັນຂູດຫັ້ນບໍ່ ຄັນວ່າໂຕໂກ້ກໍໂຕໂກ້ໃຫຍ່ແຮ່ງໄດ້ລາຄາ ແຕ່ວ່າເນາະ 5 ຂີດ ແມ່ນບໍ່ ໄປໄດ້ໂຕບັກ 42 ເຊັນ. 42 ເຊັນ. ໂອ້ ແບບມ່ວນໄດ້ ຍິ່ງດູດີກວ່າໄດ້ແລ່ນນີ້ແນ່ເນາະ ມາແລ້ວຈັ່ງໃດ ເບິ່ງ ເບິ່ງ ນີ້ເດ້ ຕົ້ນນີ້ ນີ້ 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 ນີ້. ຕົ້ນນັ້ນແຫຼະ ຕົ້ນລະແອນຫັ້ນແຫຼະ. ເບິ່ງ ເບິ່ງ ມັນຊິລົງບໍ່? ມັນລົງທາງນີ້ໄດ້ບໍ່? ເນຍ ເທະໄປອອນແຊງຫ້ອມຕົວນັ້ນໄດ້ ໄດ້ອອນແຊງຫ້ອມ ເພາະວ່າລົມມັນມາທາງນັ້ນຢູ່ແລ້ວ ມັນຕ້ອງ ໂອ້ ເນາະ ເຮັດ ນີ້ໃຫ້ມັນລົມຫ້ອມຕົວນີ້. ແລ້ວແຕ່ຜູ້ຊ່ຽວຊານ ແລ້ວຢ່າໃຫ້ມັນຄາໃນກົກບົກ ດຽວມັນທົນຂຶ້ນ. ຫັ້ນແຫຼະ ນີ້ກັນລະແອນ ກັນລະແອນນະ. ໄປໃຫ້ມັນລົງຈັງຫວະຕົວນີ້ ຫົວຫັ້ນ ຫົວມັນ ຫ້ວຍ ໃຫຍ່ເຕີບແຫຼະ. ບໍ່ເປັນຫຍັງ ນ້ຳມັນເຮົາຖັງດຽວ ບໍ່ໄດ້ຈັ່ງໃດກໍຕ້ອງປີ້ນ. ໂອ້ຍ ວ່າແຕ່ມັນລົມບໍ່ຢ້ານນະ. ໂອ້ ໂອ້ຍ ນ້ຳມັນຊິເບິດກ່ອນເນາະ. ຢາກຈະເຫັນ ເອົາຕໍ່ແຮ່ງຊິວ່າຫຍັງ ສົດໆເລີຍ ບໍ່ມີໄຟ. ໂອ້ ວ່າເຫັນບັກຕະເພັງ ເອົາຈັ່ງໃດ? ຮະ? ເຫັນຢູ່ໃສ? ວ່າເຫັນໂຕມັນເປັນຫັ້ນ ເຂົາຊື້ໂລລະລ້ານ ເຂົາຊື້ຫັ້ນນະ ເຫັນເປັນໆນັ້ນ. ໂອ້ຍ ລາວຊິໄດ້ສອງໂຕ ສອງໂຕວ່າຈະໄດ້ ສາມໂຕມັນລາວໄດ້. ໂອ້ ກັນ ເອົ້າ ກອບນີ້ ໂອ້ ຈັກແລ້ວ ບັກພາດທາງນີ້ຫຼາຍໆ ເຫັນຢ່າງຂີ້ຫຼາຍ ເຫັນອົມໃຫຍ່ຢ່າງຂີ້ຫຼາຍກໍ 3 ໂລ. ໂອ້ ປະມານນັ້ນແຫຼະ. ຫັດຄັນວ່າອັນນັ້ນ ເຂົາຢາກໄດ້ລູກມັນ ຄັນວ່າມັນເປັນໄດ້ ເຂົາໄດ້ ເພິ່ນມີແຕ່ລູກ ເພິ່ນງາມ. ໂອ້ຍ ສ່ຳນັ້ນແຫຼະ ເຂົາຢາກໄດ້ ຕະຫຼອດແລ້ວເປັນ ຄັນຕະໂປງຕະປາ. ໂອ້ ກົກກ້ວຍໃໝ່ເພັງ ເຮີ້ຍ ດີເລີຍຫັ້ນ. ມັນແມ່ນບໍ່? ແມ່ນ. ໂອ້ ກົກກ້ວຍໃໝ່ ຊິພໍວ່າລະນ້ຳມັນເຮົາ. ຫ້ອຍຈົນມົນບໍ່ຖີບ ເນາະ. ບໍ່ເພີສອງໂຕກໍຫ້ວຍ ໂອເຄເດ້ເນາະເຮີ້ຍ. ຄັກເລີຍເດ້ ຜ່ານເດ້ ເຂົ້າໄປນຳບໍ່? ໂອ້ ນ້ອງເດີກຳລັງຊິປັ່ນເປາະ ນ້ອງເດີກໂກນ. ໂອ້ ກຳລັງຊິຍິງກະຮອກເນາະ. ເອົ້າ ເຫັນບໍ່ ນ້ຳມັນອອກແຕ່ໂກນ ກົກກ້ວຍໃໝ່ ເຮົາຖີບລົງນີ້ລົງເລີຍນີ້. ຢ່າໄປຖີບ ງັດເອົາ ຕັດໄມ້ງັດເອົາເນຍ. ເອົາກ່ອນ ເບິ່ງຈັງຫວະກ່ອນເນາະ. ໃຈເຢັນ ໆ ໃຈເຢັນໆ ລະວັງມັນອອກເດີ. ຢາກເປັນ ໂອ້ ເອົາລຳຈັກຢ່າງຖືກນ້ຳເປັນ ນ້ຳມາແຕ່ໃສອີກ? ລະວັງ ເບິ່ງແລ່ນ ມັນແລ່ນຂຶ້ນເດ້. ໂອ້ຍ ດຽວພໍແລ່ນມັນຢູ່ດອກ. ໂອ້ ລະເອີຍ ຊິໄດ້ອາບແຕ່ນ້ຳມັນ. ໂອ້ຍ ເຮັດ ຈຳແຮງດັນອັນນັ້ນສະປິງເກີເລີຍ ປຽກເບິດ ມັນຕັດ. ໂອ້ຍ ເພິ່ນຈະໄດ້ເປັນແລ່ນຕົວນີ້ ມັນຊິວ່າບໍ່ຫຍັງ ໄມ້ນັ້ນເປັນໂກນຈົນສຸດ ຈົນສຸດລຳເລີຍ. ວ່າມັນຢູ່ເນາະ. ໂອ້ ຊິວ່າມັນຢູ່ດອກ. ໂອ້ ນ້ຳກໍນ້ຳແບບວ່າສະສົມຫຼາຍປີແລ້ວນະ ນ້ຳນີ້. ໂອ້ ເຮັດ ເບິດແລ້ວ. ເອົາ ໂອ້ ໂອ້ ເນາະ ປຽກເບິດ. ເຈົ້າປຽກບໍ່? ບໍ່ປຽກ ເອົາໄປຢືນເບິ່ງນະຫັ້ນເນາະ. ຂ້ອຍກະເທິງໜ້າໜ້ອຍໜຶ່ງນີ້ເດ້ ຂ້ອຍກໍຫຼົບເດ້ນີ້. ໂອ້ ສຳລັບນ້ຳມາແລ້ວນີ້. ໂອ້ຍ ນີ້ ຢາກເຂົ້າເຕັມໆເລີຍ ກໍຊິໄດ້ກິນແຫຼະເດີນ ຈະໄດ້ ອັນອາຫານແນວກິນມັນກໍຫາອຶດຫາຢາກແບບນີ້ ໄປເລັວ ອອກເລີຍບໍ່ຈັກ ນີ້ຮູໂຕນີ້ ມັນອອກທາງພຸ້ນ ຮູໂຕນີ້ບໍ່? ນີ້ ແມ່ນບໍ່? ນີ້ຮູໂຕນີ້ ບັນເລີຍ ບັນເລີຍ ດຽວພາກ່ອນ ເບິ່ງກ່ອນ ໂອ້ ບັນໂຕນີ້ຖິ້ມແລ້ວນະ ເອີຍ ເບິ່ງກ່ອນ ໃຈເຢັນໆ ຄັນມັນລົ້ມປານນີ້ແລ້ວບໍ່ອຸກດອກ ນີ້ແຫຼະ ຮູໂຕນີ້ແຫຼະມັນຢູ່ ໂອ້ ຄືລະໄປຫັ້ນເວີຍ ຈະວ່າເລິກແທ້ເນາະ ຂໍຈັບໃຫ້ ເຫັນບໍ່ລະເລີຍ? ບໍ່ເຫັນ ເຢີ ເບິ່ງ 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 ມັນໂຄ້ງເພງ ມັນໂຄ້ງໝ່ອງນີ້ ນີ້ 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 ຕັດນີ້ໂລດ ບໍ່ ບໍ່ ນີ້ ບ່ອນນີ້ ເອີ ຕັດບ່ອນໂຄ້ງນີ້ ບໍ່ ບໍ່ ນີ້ ເອົາບ່ອນນີ້ໂລດ ມັນຈຶ່ງເຫັນເບິດ ໂອ້ ນີ້ເນາະ ນີ້ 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 ບ່ອນມັນໂຄ້ງ ໂອ້ ບໍ່ເຄີຍໄດ້ເຫັນດອກເດ້ ເອີ ແນ່ ຕັດແນ່ ມາ ມາ ຄ່ອຍຕັດ ເອົາບ່ອນໂຄ້ງໆ ເອົາເດ້ປິ່ນ ມັນຈັ່ງສ່ອງໄປພຸ້ນກໍເຫັນ ສ່ອງມາພີ້ກໍເຫັນ ບໍ່ ທາງພຸ້ນບໍ່ມີແລ້ວເບິ່ງ ຫຶ ຫຼອກຢູ່ຈັກບໍ່ ໂອ້ຍ ຫຼອກ ອອກແລ້ວບໍ່ຈັກ ເບິ່ງ ຢູ່ທາງນີ້ເດີ ຈະໄປສ່ອງໄປທາງນັ້ນ ແມ່ນແລ່ນເຮີ້ຍ ຢູ່ນີ້ບໍ່ຈັກນີ້ ຢູ່ນີ້ ອັນນີ້ໄປ ບໍ່ເຫັນແລ່ນເດີ ອອກແລ້ວບໍ່ຈັກ ບໍ່ມີນະ ເບິ່ງເດີປິ່ນຢູ່ເທິງ ຢ່າວ່າມັນຂຶ້ນເທິງ ໂອ້ຍ ໂກນມັນຂຶ້ນມາພີ້ ໂອ້ຍ ຢູ່ເທິງແລ້ວແລ່ນຫັ້ນ ເຮັດວຽກ ເຮັດວຽກຊະ ເດີແລ້ວ ພໍ ພໍ ບໍ່ແລ່ນດອກ ເບິ່ງເດີ ເລື່ອງນີ້ ໂອ້ ນີ້ເດ້ຫາງມັນເວີຍ ອັນນີ້ຫັ້ນ ໂອ້ ບຸນຊອຍເອີຍ ຊອຍຫັ້ນເດ້ ໂອ້ ບໍ່ ເອົາ ໂອ້ຍ ເງຍອອກ ມັນຊິເຕັງເດ້ ເອົາ ໂອ້ຍ ແຕ່ຢູ່ເທິງນີ້ເນາະ ເນາະ ໂອ້ຍ ຜ່ານລອຍ ເອົາເນາະ ໂອ້ຍ ຄັນອັນນີ້ໄຄເນາະ ໂອ້ຍ ຍິ້ມແນ່ລະເວີຍ ຍິ້ມແນ່ເນາະ ພານະບັກຈະໜ້ອຍນີ້ ເຢີມ ເອົາເບິ່ງຄັກໆ ໂຕະໂລດ ຕີເຫຍື່ອກັນມານ ໂອ້ ເຕີບໜຶ່ງ ໂອ້ ຢ້ານຊ່ອງໂຕ ໂຕດຽວຫັ້ນແຫຼະ ມັນບໍ່ໄດ້ອອກດອກ ໂກນຟິດນີ້ ຄັນມຶງດຶງອອກນຳບະ ປິ່ນ ກູຍອມມຶງໂລດ ໂອ້ຍ ແຕ່ກູຍອມເດີ ໂອ້ຍ ແຍະຈະວ່າຈັກກະ ໂອ້ຍ ດັດ ດັດບໍ່ກັນລະ ລັດທັງກົກອັນນັ້ນໝົດແອໂລດ ໂດນເລີຍໄປ ເອີ ເບິ່ງ ເບິ່ງ ລອງເບິ່ງ ກໍຍອມ ຄັນດຸບໍ່ຈະຖືກ ມັນຮູ້ຟິດ ຄັນຮູ້ບໍ່ຟິດໄດ້ຢູ່ ບໍ່ສຽບເນາະ ບໍ່ສຽບ ເອົາເບິ່ງ ເອິບ ເອົາ ເບິດ ອອກ ເປັນແລ້ວ ຈະໄດ້ ເສື້ອກະທຸງຂາດເບິດ ໂອ້ ໂກນນີ້ຕາຈະເອົາໄປເຮັດທໍ່ຄັກຂະໜາດພຸ້ນ ນີ້ ແກງລ້ວນ ເອົາມາເຮັດທໍ່ຄັກຂະໜາດ ມັນຄົດມາ ບັນຕົວນີ້ ເອົາເບິ່ງ ໃນແລ້ວບໍ່ ເອີ ນີ້ບ່ອນນີ້ ຄັນວ່າເຮົາຊິຕັດ ຕັດບ່ອນນີ້ ໂອ້ຍ ຕາຍແລ້ວ ມັນຖະໜັດນະກະບອນ ໂອ້ຍ ເບິ່ງ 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 ເຕ້ ເຕ້ ບ່ອນໂພະກະໂລດລໍ ເບິ່ງ ບໍ່ຊິເຫຍື່ອງເບິ່ງຕິ ເອົາເລີຍ ໂອ້ ກໍນີ້ອໍລະບໍ່ມາບໍ່ພີ່ ມາເຮີ້ຍ ມາເລີຍ ອັນນີ້ແຮ່ງເຂົ້າໄປໃນອີກ ໂອ້ຍ ມັນບໍ່ຍັງບໍ່ສຽບຫຍັງໄປ ສຽບຢູ່ຫັ້ນແຫຼະ ເບິ່ງ ກໍຊິ ຫາງມັນຢູ່ບ່ອນນີ້ ເອີ ບ່ອນນີ້ຊິ ນັ້ນບ່ອນນີ້ ນີ້ ໝ່ອງນີ້ນີ້ ເອີ ມັນບືນເຂົ້າ ລະວັງເດີ ປິດໄວ້ປິ່ນຕົວນັ້ນ ຖ້າມັນຊິອອກພີ້ໄດ໋ ໂອ້ຍ ມັນອອກ ບ່ອນນີ້ພໍດີນີ້ ເຜີໆຖືກຫົວມັນເລີຍນີ້ ເອົານີ້ແຫຼະ ມັນດຶງອອກງ່າຍ ເພາະວ່ານີ້ມັນຊິມາຊຸດໃນນີ້ໂກນນີ້ ຊຸດຕົວນີ້ ສອງໂຕ ສອງເນາະ ໂອ້ຍ ບໍ່ແມ່ນດອກ ສອງ ໂຕດຽວຫັ້ນແຫຼະ ພໍດີໄດ້ເຮັດທໍ່ ໂອ້ຍ ນ້ຳມັນກໍຊິເບິດພໍດີເນາະ ເຫັນບໍ່ໂກນ ເຫັນ ໂກນນ້ອຍໆ ບໍ່ຮອດພີ້ນະເວີຍ ບໍ່ຮອດພີ້ເດີໂບດ ມີແຕ່ຫາມາໄປໃຫ້ໂລດ ຄັນນ້ຳມັນເບິດ ໂອ້ຍ ເພັງ ໂອ້ຍ ເອົາໄວ້ຢູ່ນອກ ເອົາ ປູດໃນເພັງ ເພັງ ແລ່ນມັງໂກນ ຕົກເບິ່ງວັດ ມາພີ້ເບິ່ງ ປິ່ນ ກູຊິເຫຍື່ອງເບິ່ງຫົວມັນນະ ຊິປຽກເດ້ ກູເອົາ ໂອ້ຍ ນີ້ຫົວມັນໃຫຍ່ເຕີບເດີພຸ້ນ ໂອ້ຍ ໃຫຍ່ເຕີບ ໃຫຍ່ເຕີບ ເອີ ກູຊິ ແລ່ນ ແລ່ນຕົວແມ່ ກູຊິແຍ່ແລ້ວມັນຖອຍໂກນໄປ ມຶງດຶງໄປເລີຍ ຄ່ອຍດຶງນະ ເອີ ທາງມາ ເອົາຍາວໆແດ່ກໍໄດ້ ໂອ້ ຊຸບຢາຈະໄດ້ໄວ້ ອຸບາລາມ ຖອຍຈື່ເພັງ ຖອຍຈື່ ເອີ ໃຫ້ມັນຖອຍມາໂລດ ເອົາໄມ້ຊີ້ຍາວນີ້ຕິ ທາງເຮັດພຸ່ມໆນີ້ຕິ ໂອ້ຍ ມັນຂາ ມັນຂາ ຈັ່ງນັ້ນມັນກໍຖອຍ. ມັນຈັງຫວະໄດ້ຄ່ອຍໆ ທາງມັນຊິດຶງເທື່ອດຽວບໍ່ໄດ້ ມັນມີຈັງຫວະ. ເຮັດຈັ່ງໃດກໍໄຄແນ່ ອາບນ້ຳກໍຢ່າເດີ ເນາະ ເຕັມໜາວ. ມັນເຫັນໂຕແລ່ນແລ້ວເນາະ. ພາຍກໍຈອງຕະໂກເດ້. ໂອ້ຍ ກັບວ່ານ້ອຍໄປຕາຍສະແຕກ. ເພງອັນນີ້ເຖາະບໍ່ເກົ່າ. ຍັງ ມັນນັ້ນນະ. ໄດ້ຢູ່. ເບິ່ງ ກໍຊິແທກເບິ່ງກ່ອນ ເອົາໄກໆໂລດ ດຶງອອກເລີຍ. ຈະໄປດຶງຈັ່ງໃດ ຈະດຶງແລ່ນອອກມາພີ້ ບໍ່ແມ່ນແນວມັນຈັ່ງຊັ້ນໂລດໃດ. ມີແຕ່ເອົາເຈາະ ມີແຕ່ເອົາປາດຕົວນີ້ໂລດ. ປາດຕົວນີ້ໂລດນະ ຫັ້ນແຫຼະ. ໂອ້ຍ ເຮັດ ຫັ້ນເດ້ ຊອຍມັນ. ມັນເຮັດແນວໃດ ຄືວ່າໃຫ້ບັກເອົາກໍບໍ່ບັກ ໄປຕັດຫາງແລ່ນ. ບໍ່ຕັດຊອຍ ເງາກໍ ກໍໄປ ກໍວ່າໃຫ້ບັກຂີ້ ກໍວ່າໃຫ້ບັກພີ້. ຜ່າເອົາເລີຍ ຫຍັງວະ. ມັນກໍດຶງບໍ່ໄດ້ ເອົາໄປຕັດຫາງມັນແຫຼະ. ໂອ້ຍ ເບິ່ງ. ໂອ້ຍ ເຈົ້າຊຳນານ ກໍວ່າໃຫ້ບັກ ຊຳນານຈັກບໍ່ໄດ້. ໂອ້ ມັນແມ່ນສອງໂຕບໍ່ລຸງລຳ? ຕົວດຽວແຫຼະ. ມາເບິ່ງ ເບິ່ງສຽດໃຫ້ ຂານີ້ກໍຈັບໄດ້ຕິ. ຊຳນານຍັງຕັ້ງ ຂ້ອຍຍັງໃຫ້ມັນຂາດ ກໍຍືນໄປ. ເຮັດແລ້ວນະ ວ່າແຕ່ມັນໄດ້. ໂອເຄແລ້ວເນາະ. ພະ ເຂົາວ່າຊິໃຫ້ມັນບາງຊີ້ ບາງຊີ້ ຕາຍແລ້ວ ຊົງກູຂາດໄດ້ນີ້ໄດ ຂອງແທ້ໄດ້ຊົງ. ຍາກອັບໂດລະເຈົ້າ. ໂອ້ຍ ຊົງຂາດເນາະ. ໂອ້ຍ ຊິດໍລະຍັງໃຫ້ມັນໜັກ ຖືກແລ້ວຫັ້ນ ນີ້. ໂອ້ຍ ກໍເລີຍວ່າຊິຍ່ອງຊິໃຫຍ່ເນາະ ດຶງເປັນ ອຶບ ບໍ່ວ່າແຕ່ຊ່ຳນີ້ກໍບໍ່ອອກ. ຂ້າໃສ່ມັນ. ໂອ້ຍ ເອົາ ເອົາລະ ຊ່ຳນີ້ກໍໄດ້. ເອົາແຫຼະ ດີກວ່າເຈາະຕະໂກ້ເນາະ. ໂພນມັນກໍອອກແລ້ວນີ້. ມັນຈະມາຈັບນີ້. ໂອ້ ໃຫຍ່ເຕີບຢູ່. ນີ້ແຫຼະ. ໂອ້ຍ ເພິ່ນຈະໄດ້ກິນແລ່ນນ້ອຍຕົວນີ້. ຫາງກໍຂາດ ຫາງກໍຂາດ ໃຊ່ລະຫາງມັນບາດນີ້. ໄປ. ໂອ້ ເອົາ ແຕ່ນີ້ບໍ່ວ່າກັນນະທຸກຄົນ. ຫັກຂາ ແນວກິນມັນກໍຫາອຶດຫາຍາກແດ່. ຫັກແລ້ວແມ. ເພື່ອຊິໄດ້ພໍແຮງ. ໂອ້ຍ ປ່ຽນໂລດ ຫັດປ່ຽນບໍ່ຍາກເດ້ປິ່ນ ມັນບໍ່ຢາກອອກ. ຫັກເອົາເບິ່ງ ຈັບຕິ. ຄົບໄດ໋. ຊ່ຳນີ້ລະຊິແລ່ນບໍ່? ກໍລະແລ່ນແຕ່ບໍ່ໃຫຍ່ ຊ່ຳເກົ່າ 3 ປີກໍຊ່ຳນີ້. ນີ້ບໍ່? ຊ່ຳນີ້ແຫຼະ ແລ່ນຂຶ້ນບາງຫັນ ບາງຫານໄຫຼ ຍັງຊ່ຳເກົ່າ. ໂອ້ຍ ຫາກະໄດ້ກິນແລ່ນຢາວຢູ່ນີ້. ດຽວພາວ່າໄດ້ກິນໄດ້ ບໍ່ທັນຕົກຮອດທ້ອງເດ້. ຍັງບໍ່ແມ່ນຂອງເຮົາ ຍັງບໍ່ທັນແມ່ນຂອງເຮົາເດ້ ບໍ່ທັນຕົກຮອດທ້ອງນີ້. ຕໍ່ຫັ້ນຈະປ້ຳເອົາກາງເວັນເນາະ ປ້ຳກາງເວັນນີ້ ທາງພໍ່ ບໍ່ໄດ້ຖືໄຟ. ອັນນັ້ນ ເດັດ ມັນບໍ່ຢູ່ດອກ ແບບນີ້ລະ ເພງແບບນີ້ແຫຼະ ບາດມາຈຶກ. ໂອ້ ບາດລົງມາຈຶກ. ໂອ້ ແມ່ນເຮົາເບິ່ງຕົວນີ້. ໂອ້ຍ ເຮົາເບິ່ງແຕ່ຕະບິດຫັ້ນ ເຮົາຢູ່ພີ້ແລ້ວແຫຼະ. ບໍ່ໄດ້ເສຍຫຼາຍ ບໍ່ໄດ້ ໂນ່ ບໍ່ໄດ້ປາບຫຼາຍ. ໂອ້ ຕາຍ. ອັນນີ້ຜູ້ໃດຢາກໄດ້ໂກນກໍມາເອົາໂລດນີ້ ໂກນໄມ້ລະແອນຄັກຂະໜາດ. ສຸດຍອດເລີຍເນາະ. ໄປເອົາ ໄປ ເພື່ອຊິໄດ້ແລ່ນຕົວນີ້ທຸກຄົນ. ແຖວຄຳແຄນນີ້ຄືເວົ້າແຫຼະ ແນວກິນແນວຢາກຢາກອຶດ. ໄດ້ຕົວນີ້ເກັ່ງເຕີບ. ໂອ້ ສຸດຍອດ. ບໍ່ທັນໄດ້ກິນແລ່ນຈັກເທື່ອບໍ່? ບໍ່ໄດ້ກິນ. ໂອ້ ໂອ້ ບໍ່ດີໃຈເພິ່ນໄດ້ແລ່ນ. ໄປ ຕົວນີ້ບໍ່ວ່າກັນນະທຸກຄົນ ເຮົາປ້ຳຕົ້ນມົງຕົ້ນໄມ້ນີ້ຕ້ອງເຂົ້າໃຈກັນນະ. ເຮີ້ຍ ຕົວໃຫຍ່ຢູ່ນີ້. ບໍ່ມີນະ ເບິ່ງຊິແຍ່ເບິ່ງຊະ. ບໍ່ຍາກດອກ ຊິແຍ່ເບິ່ງໂກນຕົວນີ້. ໂອ້ຍ ວ່າບໍ່ໄດ້ເດ້. ຕົວດຽວນີ້ເດ້. ເພື່ອຈະໄດ້ກິນແລ່ນຕົວນີ້ ເພື່ອຈະໄດ້ແລ່ນຕົວນີ້ນະກະອາບນ້ຳໄປຈັກເທົ່າໃດ ນ້ຳກໍນ້ຳໝິ່ນໆ. ໂອ້ ປິ່ນຕົວນີ້ຫັ້ນບໍ່ໄດ້ໃຫຍ່ ໜຶ່ງຮອຍ ຄັນຮອຍໃຫຍ່ມັນຊິເປັນກົມໆ. ອັນນີ້ຮອຍນ້ອຍ ໆ ລູກມັນຫວາ? ລູກແມ່ສາວ ບໍ່ທັນລະຮອດແມ່ສາວຊ້ຳ. ກອງແກດ. ແມ່ມັນຮອຍຕົວນັ້ນແຫຼະ ແມ່ມັນ. ນີ້ມັນຢູ່ໃນດອນ. ມັນຢູ່ແຖວ ນີ້ຄືບໍ່ເຫັນ ເພີ່ມບໍ່? ເອົາເຫື່ອງມັນບໍ່ໄດ້ເຫັນ ມັນຫົກ. ໂອ້ຍ ປິ່ນແມ່ນຕົວມັນປົບມຶງແລ້ວມັນມາດຸດຢູ່ນີ້ນີ້. ມັນຕີກັບ. ໂອ້ ຂ້ອຍວ່າບໍ່ໄດ້ວ່າໜູວາຍນີ້ ນີ້ ທຸກຄົນ ຕົວມັນປົບອັນນັ້ນ ຜ່ານປິ່ນເພິ່ນມາດຸດຢູ່ນີ້ ໃນຫົນທາງເລີຍ. ນີ້ໄປໃນຫົນທາງນະ ເພາະວ່າໂພນໄມ້ນີ້ລາວທຶບໃໝ່ໆນະ ມັນກໍເລີຍບໍ່ຢາກເຂົ້າ ສວນມັນ ມັນເລີຍຢາກຕື່ນແດ່ນະ ມັນບໍ່ທັນຫ່ຽວ ແລ້ວກໍມັນບໍ່ທັນເຫິງນັ້ນ. ມັນບໍ່ສູງ. ໄປ ໂອ້ ນີ້ນະທຸກຄົນ ບ່ອນຜ່ານປິ່ນເພິ່ນນອນຢູ່ນີ້. ໂອ້ຍ ເຕາະສູງກວ່ານີ້ນະ ຕ່ຳໆ ມັນກໍເຫັນແລ້ວນີ້. ແຕ່ວ່າມັນຕື່ນເພິ່ນບ່ອນນັ້ນ ນີ້ໆ ບ່ອນນີ້ ຈົນມັນກໍໃກ້ໆແລ້ວໄດ໋ ນີ້ໆ ບ່ອນນີ້. ຂ້ອຍກໍເລືອກໄດ້ ເຫັນບໍ່ມັນ ນີ້ໆ ຫ້ອຍມັນ ມັນກັບຄືນບາດນີ້. ເພ າະວ່າມັນບໍ່ໄດ້ຍິນສຽງ ດິນອັນນີ້ເນາະ ມັນມາຕຶກໆເນາະ. ຍາມຝົນມັນໄດ້ຍິນສຽງ. ໄດ້ແຕ່ຫາງມັນເນາະ. ນີ້ໄທເຫັນບໍ່? ໂອ້ ລາວຕອກເລີຍເນາະ ຢູ່ໄຮ່ນີ້ກໍບໍ່ໄດ້ຢູ່ຊື່ ໆ. ບໍ່ມີໄດ້ຕະເລີຍ. ໂອ້ ພໍໄດ້ ສອງໜ່ວຍ ສາມໜ່ວຍເດີເຈົ້າ. ກະຕ່ານີ້ເນາະ. ເອີ ຕາເຈົ້າຂອງ. ໂອ້ ນາຂາດ. ເອົ້າ ຕະເບີດ. ຄັກໆ ຊັ້ນ. ໂຕເມື່ອພົກເປາະ ເປາະຈາປະໄຫຼທີ່ໄຫນ. ໂອ້ ກຸໂລງລະເລງ ໄປເປາະຈາປະໄຫຼ ເອົາເປາະ. ໂອ້ ຖ້າຍິງກະຮອກ. ເອີ. ເອົ້າ ຢາຕົວນີ້ຢາກ່ອນນອນ ເອີ ກ່ອນອາຫານ. ເອີ ມີກ່ອນອາຫານ ແລະ ຫຼັງອາຫານ. ໝູດຈະແມ່ນປະຈາປົກກະນຸງຢູ່ເນາະ ປະຈາຕຳຫຼວດຈະແມ່ນງ່າຍຂະໜາດ. ໂອ້ຍ ໂມຕົວນີ້ແຮງຂະໜາດ. ແມ່ນກໍໄມ່ ເພື່ອຊິໄດ້ຍິງມັນ ບໍ່ແມ່ນງ່າຍໆ. ອາໂຍ ຂະໜາດຈະຫຼາຍປີຊ່ວງ. ໂອ້ຍ ອາກາຍໝູຄືລາລາແກນາຍພານນີ້ ໂອ້ ຍອມ ແຕ່ກໍໄດ້ນາຍນະ. ອັນນັ້ນພານຈັນ ນີ້ໄມ້ ອັນຄົນນີ້ໄມ້ ຍົວໄກ່ເຈີ. ໂອ້ຍ ຂ້ອຍແຮງແລ້ວແຫຼະ ພານຈັນວຽນນີ້ຈະວ່າເທົ່າໃດ ໂມຕົວນີ້ຫະ. ເອີຍ ຂ້ອຍແຮງພໍໄດ້ແຕ່ເບິ່ງຮອຍມັນຫັ້ນແຫຼະ ຫາງມັນ. ໂອ້ ຄັນປິ່ນພໍດີສ່ຳແຂນເດັກນ້ອຍເນາະ. ໂອ້ ສ່ຳແຂນຜູ້ໃຫຍ່ແຫຼະໜ້ອຍເນາະ ຫາງມັນກໍສ່ຳ ໃຫຍ່ເຕີບ. ເຮັດຈະໄດ້ກິນປິ່ນກ້ອຍເນາະ. ຜັກບົວ ຫົວຫອມ ໝາກພິກ ໝາກຫຍ້ານີ້ລະຢູ່ໄຮ່ເລີຍ ບໍ່ຕ້ອງຫ່ວງ ທຸກຄົນ ເຕັມ. ພີ້ ຜັກຫົວເສືອພຸ້ນ. ໂອ້ ມ່ວນນະ ຢູ່ໄຮ່ນີ້ມ່ວນແນວນີ້ແຫຼະ ຄັນໄດ້ແນວກິນນີ້ແຮງມ່ວນ. ມະເຂືອມະແຂ້ງ ໂອ້ຍ ພຽບ. ໂອ້ ກະຕ່ານີ້ລາວກໍສານຂາຍໄດ້ ກະຕ່າກະຂອງທຸກຄົນ. ນີ້ ຕົວນີ້ນີ້ 50 ພັນເດ້ ກະຕ່ານີ້. ກະຂອງນີ້ອັນເທົ່າໃດ ກະຂອງນີ້ ຕົວນີ້ນີ້? ເອີ ໂອ້ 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 ບໍ່ ຖາມເບິ່ງຈັກພັນຊ່ຳນີ້ຫັ້ນນະ ຂາຍນີ້. ທີ່ກະຕ່ານີ້ 50 ເນາະ. ເຮັດຕົວນີ້ຫັ້ນ 35 ກໍໄດ້ຢູ່ 35 ຕົວນີ້ 20 ເນາະ. ເອີ 35. ໂອ້ ພໍຊື້ຈະໄດ້ນີ້ ຜູ້ໃດຢາກສົນໃຈກໍຈອງໄດ້. ຄູ່ໜຶ່ງ 70 ໂລດນະ. ໂອ້ ຄູ່ໜຶ່ງ 70 ພັນ. ເອີ ຄູ່ໜຶ່ງ. ໂອ້ ຂາຍເປັນຄູ່. ເອີ ບັກຊອນ ເຫຼືອເຈົ້າຊິຄູ່ໜຶ່ງກໍໄດ້. ໂອ້ ບາຍກ່ອນນັ້ນກັນຕະເບີດມາລຳກັນໄດ້ອີກ. ໂອ້ ບາຍກໍຂາຍຖືກໃຫ້ເຈົ້າ ໃຫ້ເຈົ້າ ຊ່ຳນີ້ 70 ຊະ. ໂອ້ ຄົບເນາະ ຄືຂອງ ໂອ້ ຂອງຮ້ອຍສອງຫົວນີ້ກໍມີເນາະ. ມີ ມີ. ປະໂທ ຂອງຮ້ອຍສອງຫົວ ມີເດີ ຂອງຮ້ອຍສອງຫົວ. ຢາຈົວຊ່ອງເບື້ອງໂລດ. ໂອ້ ເຄີຍໄດ້ຍິນແຕ່ອັນນັ້ນ ຕາຄູນວ່າປາກົດສອງຫົວຢູ່ດົງພະໂລຍ ອັນນີ້ກໍຂອງຮ້ອຍສອງຫົວ. ໂອ້ ຄັກໆໆ. ກູເວົ້າເຈີບໍ່ທັນ. ໂອ້ ບໍ່ໄດ້ອຶດ ນັ້ນລະສານຢູ່ພູຢູ່ຜາ ຫ້ອງໄມ້ບໍ່ໄດ້ອຶດເນາະ. ນີ້ຄືຂອງຮ້ອຍ ຕົວນີ້ຫົວດຽວ. ໂອ້ ໂອ້ ງາມເນາະ ໃສ່ໄກ່ຕໍ່. ໂອ້ ໂອ້ ຫວາຍເນາະຕົວນີ້ເນາະ. ເອີ ຫວາຍເດ້ ໃສ່. ໂອ້ ເຮັດຫວາຍເດ້ຕົວນີ້. ຈະລອງອຸອັດຈັນກຸມຈະຮູບອີກໃນຕົວນີ້. ໂອ້ ອັນນີ້ກໍງາມເນາະ. ໂອ້ຍ ໂອ້ ມີແຕ່ໂຕ ຄາງປາ ຄາງປາ ຄາງຫຍັງ. ໂອ້ ໂອ້ ໃຫຍ່ແຕ່ເນາະ ກະປູຫີນເນາະ. ໂອ້ ກະປູຫີນ ຖືກງູເນາະ. ໂອ້ ໂອ້ ຊີ້ມັນໂຕ. ໂອ້ ໂອ້ ລາວວ່າໃສ່ງູມື້ເຊົ້ານີ້ກໍໄດ້ຫຼາຍ ເກືອບພໍໄດ້ແກະເນາະ. ເອີ ພໍໄດ້ແກະ ທີ່ໄດ້ຕາປາແດກ. ໂອ້ ເຮັດປາແດກອີກ. ເອີ ໂອ້ ຖືກເນາະ. ດຽວ ຖ້າກິນນັ້ນ ເຈີບໍ່ເພງ. ໂອ້ ກໍໄປນ້ອງກໍໄອ້ຕາບຸຣີເນາະ. ເອີ ແລ້ວຕາປາແດກແອນລະ. ເອີ ຖ້າມື້ແລງອີກ. ນີ້ເນາະ ງູໃສ່ມື້ເຊົ້ານີ້. ນີ້ເດ້. ໂອ້ ເຫຍື່ອຄືທະຫານນີ້ແຫຼະ ນີ້ແຫຼະ ເຫຍື່ອຮອດມະນຸດຈົນຊິຕາຍຕົວເອງ. ໂອ້ ບໍ່ຮອດມະນຸດ ບໍ່ແມ່ນແນ່. ຖືກຫິ້ງຂາຍໄປຢູ່ໃນອັນນັ້ນ ທຳເຖິງອີກຄືນໜຶ່ງ. ເຈັບ ໄປກັບບັກລົມ ຝົນກໍຕົກ ມອງກໍກະຂາດ. ໃຊ້ລົດໄຖໄຂ່ໄດ້ເຈ້ຍ. ໂອ້ຍ ເຈ້ຍເຕັ້ນຫີນນັ້ນຊ່ວງໄດ້ບໍ່ ແຕ່ມະນຸດ. ພໍແຮງໄດ ໜັກເດ້ເພງ. ໂອ້ ໜັກແລ້ວເວົ້າ. ໂອ້ ສາມຫຼັງມັນກໍໜັກແຫຼະ. ແຕ່ວ່າມັນຊິຄືວ່າເບົານີ້ ມັນໜັກໄປໝົດນະ ອັນນີ້ຈົນອາຍ. ໂອ້ ໃຈຕະລວຍໄປພໍ້ກັບຍາຍໂຄນັ້ນ ພໍດີຕອນເມື່ອຍພໍ້ກັບຄຸນຍ່າໄປຄົນສະຫວັນ ເນາະ. ມາກັບແນວກິນແນວຢາກ ກ້ວຍຫຍັງໆເຕັມແຖວໄຮ່ນີ້ ກິນຕະຫຼອດນະ. ໂອ້ ໃນໃສຈະເຫັນເຈ້ຍໃຫຍ່? ນີ້ເດ້ ໂກນຕົວນີ້ບໍ່? ເອີ ໂອ້ ມັນຢູ່ນີ້ຕະຫຼອດ. ແມ່ນນົກແອ່ນບໍ່? ບໍ່ນະ. ເຈ້ຍໃຫຍ່ແລ້ວເນາະ. ໂອ້ ໂອ້ ຊິເອົາມາຕາກບໍ່? ເອີ ເອົາມາຕາກເລີຍ ມັນຫຼາຍປີແລ້ວນີ້. ໂອ້ ໃຜກໍຊື້ເດ້ນີ້. ແມ່ນຫັ້ນແຫຼະ ຊື້ມາໄດ້ສະບາຍ ຂຶ້ນລົງໄດ້ເສີຍ. ເພິ່ນຢືນນີ້ບໍ່ໄດ້ພາດ. ແມ່ນແຫຼະ. ຜູ້ເຈົ້າໄປທາງໂຄກກໍໄປທາງໜ້າ ເນາະ ພໍໄດ້ກິນເດ້. ໄດ້ກິນ ບໍ່ມີພາດ. ໄປຈັ່ງຊັ້ນເດ້ ຄັນໄປ ສາມຫຼັງນີ້ ໂອ້ຍ ພໍດີເຕັມຂອງນ້ອຍເນາະ ມື້ເຊົ້ານີ້. ເອີ ໂອ້ ຖືເດ້ ຊິວ່າທຳມະດາບໍ່ ໜັກຄືຕາຍ. ໂອ້ ແນວນີ້ເນາະ ຕາກກໍສະບາຍສະບາຍ. ນີ້ແລ້ວ ນີ້ຫຍັງ ອັນ ແຕ່ຢູ່ນີ້ ຢູ່ໃນໄຮ່ ພໍໄດ້ກິນຍອດມັນນີ້ເນາະ. ພໍໄດ້ກິນນ້ຳມັນນີ້ແຫຼະ. ເອົ້າ ປີ້ງກ້ອຍ ເຊຟປິນ ເອົ້າ ຂະໜາດເລີຍເຮັດກິນ. ຕອນນີ້ເຮົາຕົ້ມເນາະ ຈະໄດ້ປິນ. ໂອ້ ພໍດີຫວານໆແນ່ເນາະ ຊີ້ນມັນ. ເບິ່ງຊິຊິມຈັກບາດ ນີ້ ພໍດີຫວານໆຈັກໜ່ອຍ. ໂອ້ ຊ່ວຍເຕີບໄດ້ນີ້ເນາະ. ເປັນຫຍັງບໍ່ເຄີຍກິນແລ່ນບໍ່? ຮະ? ໂອ້ ຫາກໍໄດ້ກິນແລ່ນວ່າຊັ້ນ. ເອົ້າ ເຫັນບໍ່? ຄັນຂ້ອຍມາໄດ້ກິນໂລດແລ່ນນັ້ນ. ນີ້ໄງກະຢ່ານີ້ ບໍ່ກິນແລ່ນ ກິນອີ່ຫຍັງ? ປາຈາກເຣຈູດ. ໂອ້ຍ ໂອ້ ເອີ ຍັງໄຄດອກ ເຄືອຈູດກໍຍັງມີມູນຄ່າເທົ່າໆກັນຢູ່ດອກ. ຕະເກງ ແຕ່ວ່າບໍ່ຈອບຕະເກງຈັກເທື່ອ. ລວກບີມັນທຸກຄົນ ລວກບີມັນແລ້ວກໍໄປໃສ່ກ້ອຍນະ. ໂອ້ຍ ຕະເກງນະ ເຫຼືອໄດ້ກໍຢາກນຳໄປ. ຄັນເພາະອັນນີ້ໝໍກະຢາ ຖ້າຖາມຜົວ ບີມັນກໍລະໜ້ອຍໆເນາະ. ຄັກ ບັກບິດບໍ່ໄດ້ໄປເນາະ ດຽວນີ້. ເມຍບໍ່ໃຫ້ໄປ ພານບິດ. ໂອ້ ນີ້ ຫຼາຍເຕີບເດ້ນີ້ ແຕ່ວ່າບໍ່ທັນປຸງນະ. ເບິ່ງງົວເບິ່ງຂົ້ວ ຕອນປຸງແລ້ວເດີທຸກຄົນເດີ. ຈັກ ຍັງອີກບິນ. ແລ່ນ ໂອ້ ຄັກໆໆ ເຈາະບໍ່ມີຫຍັງ ໃສ່ເດີ ເບິ່ງ ຊິມເບິ່ງ. ຫຼືວ່າເອົາໃຫ້ເຂົາເຈົ້າ ໂອ້ ຄັກນະປີເດີ ເຈາະເດັກຄັກໄດ້ບິນ ຄັນເຈາະດະ. ໝາກນາວ ໝາກມ່ວງຫິມະພານນີ້ກໍກິນກັບກ້ອຍນີ້ກໍຄັກເດ້ ແຕ່ວ່າມັນເຂົ້າກັນກັບກ້ອຍກຸ້ງພຸ້ນແຫຼະ. ແຕ່ເອົາໄປຊິມເບິ່ງ ກິນເບິດໂລດນະ ກ້ອຍຫຍັງກໍໄດ້. ນີ້ຍອດໝາກມ່ວງຫິມະພານ ຜັກຫົວເສືອ. ໂອ້ ນີ້ ເອົາຫຼາຍເທົ່ານັ້ນ ເອົາສະເພາະໄດ້ກິນ ບໍ່ມີໃຜກິນດອກ ເບິ່ງຊົງ. ນີ້ ນີ້ ຜູ້ໃດຢາກກັດ ໃຫຍ່ອີ່ຫຼີເນາະ ໜ່ວຍມັນນີ້. ໂອ້ ໂອ້ ນີ້ ເອົາ ທຳພໍໄດ້ກັດນີ້ ບໍ່ເບິດເລີຍຊ່ຳນີ້ ນີ້. ໂອ້ຍ ຊ່ຳນີ້ກໍເຫຼືອເຟືອແລ້ວ. ໂອ້ ເຊຟປິນເຮັດຄັກເນາະ. ພະແນກຊິມນີ້ເຮົາບໍ່ຕ້ອງຫ່ວງ ເຂົາກິເຄີຍປິນກິນກັບໃນໝາກມ່ວງຫິມະພານນີ້. ເບິ່ງ ຊິຊິມເບິ່ງ. ຊອຍຕັບໃສ່ອີກກໍເບິ່ງໂລດ. ຊອຍຕັບໃສ່ອີກບໍ່? ໂອ້ ເອົາ ໂອ້ ພະແນກຊິມ ບໍ່ຕ້ອງຫ່ວງ. ສຳເລັດຄັກເນາະເປັດ. ໂອ້ ຄັກໆ ຄັກຢູ່ເດີສຳເລັດ. ໂອ້ ໄກ່ນີ້ເນາະ ໄກ່ປ່າບໍ່ໄດ້ມາຫາບໍ່? ໂອ້ ໝາກພິກຫຼາຍ ຫຼາຍປະເພດນີ້. ຕົວນີ້ໝາກພິກຂຽວ. ເຈົ້າຊິກິນບໍ່? ສ່ຳນັ້ນກະອັນນັ້ນແຫຼະ ຂ້ອຍກິນບໍ່ໄດ້ຫຼາຍ ຢ້ານກິນບໍ່ເບິດ ຢ້ານກິນບໍ່ເບິດ. ພໍແລ້ວ ຊອຍໃສ່ບໍ່ໝາກພິກດິບ? ຊອຍໃສ່ໂລດ. ເບິ່ງຊິໄປເກັບເອົາອີກຊະ ເກັບເອົາໝາກພິກອີກ. ປາໂທ ບໍ່ໄດ້ເກັບເມືອຂາຍບໍ່ນີ້ຫະ? ຂາຍແລ້ວ ເມືອເຄື່ອງກະຕາ ສອງກະຕາ. ໂອ້ ເອົາເກັບເພີ່ມອີກທຸກຄົນ. ຫັ້ນມາຈ່າຍຕອນທີ່ໂຍເຍທີ່ຊ່ວຍ. ປາໂທ ຫັ້ນເດ້ ຫັ້ນເດ້ ຫັ້ນ ໂອ້ ໄປແຖວຕົວນັ້ນຫັ້ນ. ເກັບມາຂາຍໂລດ ນີ້ມັນຫຼາຍ. ແຕ່ວ່າເກັບໂລດກິນ ບໍ່ຕ້ອງຫ່ວງ ບໍ່ຕ້ອງປະຢັດ ລະວ່າພິກຫຼາຍລະວ່າ. ນີ້ໆ ເອົາອີກນີ້ ແບບແກ່ນີ້ ແບບແກ່ ນີ້ ຊ່ຳນີ້ພໍດີກິນ. ໂອ້ຍ ແກ່ນີ້ເຜັດ. ແຮວ ຈັກ ອັນແລກເຂົາວ່າເກັບມາຂາຍ. ພໍແລ້ວທຸກຄົນ ຊ່ຳນີ້ກິນບໍ່ເບິດດອກ. ຈັບແມງງອດເຊີຍເນາະ. ໂອ້ ລູກເຕັມຫຼັງ ລູກເຕັມຫຼັງ. ໂອ້ ຂະໜາດເນາະ ມີຂອງດີບໍ່ຈັກ. ເຍາະໆ ແບ່ງໄວ້ໃຫ້ລະບໍ່? ແບ່ງແລ້ວ. ໂອ້ ລະ ຍັບໄປ ເຮີ້ຍ ພໍ່ບໍ່ກິນບໍ່? ບໍ່ຄ່ອຍນຳເດ້. ກິນປາແລ້ວເນາະ ປາກະເຍາະເອົາ. ປາຊິເຍາະບໍ່? ບໍ່ເຍາະກະປາໄວ້ ປາໄວ້ ປາ. ໄປປາເຮັດຫຍັງ? ໂອ້ ໂອ້ ປົນກະຍັງພຸ້ນ ປົນປາຢູ່ເທິງ. ເດ້ ຂອງເຍາະເທົ່າກະ ເອົາ ກິນ ກິນເຮົານີ້ ເອົາໄປ ມາ ມາ ເຮົາມາ ກິນຢູ່ບ່ອນນອນນີ້ບໍ່? ໂອ້ ນີ້ແຫຼະ ໂອ້ ນີ້ບ່ອນນອນນີ້ລະ. ກິນແລ້ວ ໂອ້ ຊິເປັນຫຍັງ? ເອົາ ແຊບບໍ່ແຊບກໍກິນນຳກັນ. ໂອ້ ຄັກແລ້ວນີ້ ກ້ອຍແລ່ນເບິດຕົວນັ້ນແລ້ວ. ໂອ້ຍ ສຸດຍອດແລ້ວ. ເອົາໂຄມມາ ເຫັນຮຸ່ງ. ໂອ້ຍເນາະ ແມ່ນເຮັດຕຽງຢູ່ນອກຫັ້ນເນາະ ໂລ່ງໆຫັ້ນ. ໂອ້ຍ ໂອ້ ເອົາໂຄມມາຫັ້ນນະ ບັນຍາກາດເນາະ ບັນຍາກາດຄັກເນາະ. ລ້າງແລ້ວບໍ່ມືຫະ? ແຮະ ວ່າຕິກິນນຳກັນເດີ ພໍ່ຕາ. ນີ້ແມ່ນ ໂທລະສັບລາວບໍ່ຄ່ອຍດີເດີ ບໍ່ນັ້ນລຸ້ນໂນເກຍ. ໂອ້ ລຸ້ນໂນເກຍເນາະ. ຊວນມາກິນເຂົ້ານຳກັນ. ໂອ້ ບໍ່ມີແນວກິນນະ ກິນແລ່ນນີ້ ບໍ່ມີແນວກິນ ກິນແລ່ນເນາະ. ເດັດຂະໜາດ. ກິນ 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 ຢາກມືດໆແດ່ຈັກໜ້ອຍເດ້ ເພາະ ໂອ້ຍ ລົມມັນແຮງເດ້ ຢູ່ພູມັນສູງເດ້ ພູ ກໍເລີຍຕ້ານລົມ ບັງໄວ້ເບິດ. ໂອ້ ຄັກ ໂອ້ ເບິ່ງ ຊິມເບິ່ງ. ພໍບໍ່ນ້ຳຕົ້ມ? ມັນນີ້ເຮັດຄັກເລີຍ. ແຊບເນາະ. ແຊບ. ຫາກັນໄດ້ກິນກ້ອຍແລ່ນມາຢູ່ຄວັນເອີຍ. ຫາກັນໄດ້ກິນກ້ອຍແລ່ນບໍ່ນີ້? ໂອ້ ຂ້ອຍເຫັນຢູ່ອັນນັ້ນມະນຸດ ບໍ່ ມັນຢູ່ເຮືອນມັນໂລດນະຫັ້ນ ຕົ້ນໃຫຍ່ ຄົນບໍ່ຊິແບກຈັກໄປພຸ້ນ. ໂອ້ ບໍ່ໄດ້ຢ້ານ ຄັນວ່າລອຍ. ໂອ້ ຜູ້ໜຶ່ງຖືດາບ ຜູ້ໜຶ່ງຖື ເອົາໝາກອອກ ບໍ່ໄດ້ໜັກປານໃດ ຫາມເອົາ. ໂອ້ ຄັນເວົ້າເລື່ອງແລ່ນນີ້ສູ້ແລ້ວເນາະ. ໂອ້ ມັກຂະໜາດ. ມະເຂືອກໍພໍດີກິນ ຈ້ຳຕຶບລຳ ຈ້ຳບໍ່ເຫັນຫູ. ກູມາ ມຶງຈະກິນແລ່ນ ແຖວຈ້ຳຈົກກາເຂ ມຸ້ຍປ່ອງ ຍຳເລີຍກະດູກ. ພໍດີກິນແລ່ນແຕ່ເນາະ ກະດູກກໍອ່ອນ ກະດູກອ່ອນ. ລຸງຖົດແຈ່ວເດ້. ມື້ເຊົ້າຈະເມືອ ມື້ເຊົ້າຈະເມືອ. ອໍ ມື້ເຊົ້າຈະເມືອບໍ່? ມື້ເຊົ້າຈະເມືອ ແລ້ວນະ ເມືອແລ້ວກໍໄດ້ ແຈ້ງກັບແຕ່ຫົວຄ່ຳບໍ່ ເດິກ ໄປເບິ່ງໄຮ່ອັນນັ້ນນະ ໄປເບິ່ງໄຮ່ກະບື ເດືອນຕົກແລ້ວກໍ ແລ້ວແຕ່ ມັນຈ້ຳກັບໃຜ ມັນມາເດືອນຕົກ. ກໍພອຍ ຄັນວ່ານັ້ນກິນແລ້ວກໍໄປ ກໍແລ້ວແຕ່ນະ. ມາແລ້ວ ເຂົ້າຊອຍໃສ່ນ້ຳບັກພິກ ປັນກະລະປັນຂຽດນອນເພື່ອໄກ່ເດ້ ເປາະ ເຍາະໄກ່ກໍເມືອເປົ່າເດີ. ໃນ ຈັກບໍ່ເປາະ? ຮູ້ຈັກບໍ່ເປາະ? ບໍ່ຮູ້ອີກ. ໂອ້ຍ ອອກມານະ ບ້ານສະພານບໍ່ຈັກດອກ ບໍ່ດອກເນາະ. ອັນຕາພາລຽວນີ້. ໂອ້ ແລ້ວ ໂອ້ ແຊບເນາະ. ເບິດເທົ່ານັ້ນ ແຮງເນາະ. ໂອ້ ອາຫານນີ້ຫາຍາກເດ້ ເຂົາຢູ່ນີ້ 4 ປີ 5 ປີແລ້ວ ຖ້າໄດ້ກິນ. ບໍ່ໄດ້ກິນກ້ອຍໄດ້ຢູ່ ປີນີ້ໄດ້ກິນຫຼາຍ. ໂອ້ ໃຫຍ່ກວ່ານີ້ ຕາຍພໍ. ໂອ້ ເຂົາບໍ່ໄດ້ກິນ ເຂົາຢູ່ຜູ້ດຽວ ຂ້ອຍມັນຊື້ແງ່ຂ້ອຍ. ເອົາໄປຂາຍບໍ່? ບໍ່ໄດ້ຂາຍ ເອົາໄວ້ກິນນະ ເຂົາຊິຊື້ 5 ແສນ ເຂົາຍັງບໍ່ຂາຍ. ໂອ້ ເອົາເມືອເຮືອນ ກໍຕາຍພໍຢູ່ນີ້. ໂອ້ ນັບແຕ່ກະຮອກ. ເຂົາບໍ່ໄດ້ກິນເດີ ກໍຕອນໃດມັນຫາຍາກ. ເອົາໄວ້ກິນນຳກັນເນາະ. ໄວ້ກິນນຳກັນຂອງນ້ອຍ. ໂອ້ ແນວຈະຢາມຫຼືບໍ່? ຢາມແລ້ວ ກາງຄືນກໍຢາມ ກາງຄືນເຂົາກໍຢາມ. ບໍ່ຖືກເນາະ. ບໍ່ຖືກ. ເຮັດໃໝ່ນະ ສ່ວນຫຼາຍມັນຈະຖືກກາງຄືນດອກ ເຫັນ ຖືກເຫັນ. ຈັບເມືອເປັນໆເລີຍ. ໃຫ້ມັນເປັນໂລດບັດນີ້ຄັນໄດ້. ເຮີ້ຍ ເຮົາກິນເປັນຈັ່ງໃດ ແຊບບໍ່? ຮະ ເຄີຍກິນຢູ່ບໍ່ນີ້? ເຄີຍບໍ່? ໂອ້. ໃຊ່ ກູຖາມວ່າບໍ່ເຄີຍກິນ. ເພາະວ່າ ໂອ້ ມັນສຸກບໍ່? ອໍ ມັນເປັນສີຂາວ. ເຫງົາ ມາຜູ້ດຽວ ບໍ່ມີຄູ່. ຖ້ານ້ອງມາຈະເຫັນດອກ ເຈົ້າຫ້າມມັນວ່າຊິພັງ ມັນກໍທຸບຢອກກັນ. ເຈົ້າຫ້າມຊ້ຳຈະມາທຸບໃສ່. ເອົາດິເນາະ. ນັ້ນຕ້ອງຫ້ອງຫຼັງກໍໄດ້ ບໍ່ຖືກນະ. ກິນເຂົ້າແລ້ວກໍກິນຢາ ຢານີ້ມີກ່ອນອາຫານ ແລ້ວກໍຫຼັງອາຫານ. ຕົວນີ້ກ່ອນອາຫານ ຕົວນີ້ກ່ອນນອນ ເປັນຄົນລະຍາມເດ້. ຕົວນີ້ຫຼັງ ຕົວນີ້ກໍຫຼັງ. ໂອ້ ໄກ່ມັນໄປຕໍ່ຄືຊິຄັກ. ກິນຄືກັນບໍ່? ກິນຢາຄືກັນບໍ່? ຮະ ເນີມ ເອົາ ກິນເຂົ້າແລ້ວກໍບໍ່ໄດ້ໄປທາງໃດທຸກຄົນ ພັກຜ່ອນກ່ອນ ມີແຕ່ມື້ແລງຈຶ່ງຊິຫາເລາະເບິ່ງທຳເລ ແລ້ວກໍຊິດັກຄືເກົ່າທຸກຄົນ. ຄັນວ່າເຮົາຊິເລາະຊັ້ນຊີ້ບໍ່ໄຫວນະ ຍັງປວດຫົວຢູ່. ເອົາ ໂອເຄທຸກຄົນ ຄລິບນີ້ກໍຊິຈົບໄວ້ສ່ຳນີ້ແຫຼະ. ຈະໄດ້ກໍຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ຍັງຊິຢູ່ຕໍ່ອີກຄືນໜຶ່ງ ແຕ່ວ່າບໍ່ທັນແຊັດບອກເມຍນະ ວ່າຊິໄປຄືນໜຶ່ງ ວ່າໄປດັກໝູ ແລ້ວກໍຊິເມືອ ແຕ່ວ່າປ່ຽນແຜນວ່າບໍ່ເມືອທຸກຄົນ ຊິຢູ່ອີກຈັກຄືນໜຶ່ງ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ຖ້າລຸ້ນນຳກັນນະ ວ່າຊິໝານຈັ່ງໃດ ວ່າຊິໝານຫຼືຈັ່ງໃດນະ. ເອົາ ໂອເຄທຸກຄົນ.